ຮູ້ສຶກວ່າມັນຍັງຄ້າງໆເວີຍ. ຄືເນື້ອຫາມື້ນີ້ກໍຊິເປັນການເລີ່ມຕົ້ນຮຽນເທຣດ binary option ເນາະ, ຈະບໍ່ແມ່ນພຽງແຕ່ binary ຈະເປັນການເທຣດສຳລັບມືໃໝ່ທີ່ຍັງບໍ່ເຄີຍເທຣດມາກ່ອນເນາະ, ເຊິ່ງເຮົາຈະມາເຈາະເລິກແບບຕັ້ງແຕ່ພື້ນໆນຳກັນເລີຍເນາະ, ເພາະວ່າຄືຫຼາຍຄົນເນາະ ທີ່ເຂົ້າມາໃນວົງການເທຣດກໍອາດຈະບໍ່ເຂົ້າໃຈວ່າການເທຣດແມ່ນຫຍັງຊີ້ນະ, ບາງຄົນກໍອາດຈະຄິດວ່າເປັນການພະນັນ, ບາງຄົນກໍອາດຈະຄິດວ່າເປັນການແບບເກມເນາະ, ເຊິ່ງການທີ່ວ່າເຮົາບໍ່ເຂົ້າໃຈເຖິງແກ່ນຫຼັກຂອງມັນຫັ້ນນະ ອາດຈະເຮັດໃຫ້ເຮົານີ້ ຄ້າຍໆກັບວ່າເຮົາກະບໍ່ສາມາດທີ່ຈະເຮັດກຳໄລກັບມັນໄດ້ເນາະ. ຄືເຮົາຕ້ອງເຂົ້າໃຈກ່ອນວ່າ ການທີ່ວ່າເຮົາຈະສາມາດຫາເງິນຈາກສິ່ງໃດໜຶ່ງນີ້ນະ ເຮົາຕ້ອງລະອຽດກ່ຽວກັບມັນເນາະ. ຕົວຢ່າງ ເຮົາຈະໄປຂາຍເຄື່ອງ ຖ້າເຈົ້າບໍ່ລະອຽດກ່ຽວກັບເຄື່ອງຂອງເຈົ້າຫັ້ນນະ ເຈົ້າຄິດວ່າເຈົ້າຊິຂາຍອອກບໍ່ລະ? ແມ່ນບໍ່ລະ? ສະນັ້ນແລ້ວ ຖ້າການເທຣດເນາະ ການເທຣດຄືຖ້າເຮົາບໍ່ໄດ້ລະອຽດກ່ຽວກັບຄວາມຮູ້ຂອງເຮົາຫັ້ນນະ ແນ່ນອນແລ້ວ ເຮົາກໍຈະບໍ່ສາມາດທີ່ຈະເຮັດກຳໄລກັບມັນໄດ້ເນາະ. ຄືເຖິງແມ້ວ່າເຮົາຈະເຮັດກຳໄລ ມັນກໍຈະບໍ່ໄດ້ແບບໝັ້ນຄົງ ຫຼືວ່າກຳໄລມັນກະ ເຮົາຈະເຮັດກຳໄລໄດ້ຍາກກັບມັນເນາະ. ຄືການເທຣດມັນເປັນສິ່ງໜຶ່ງທີ່ວ່າຫາເງິນງ່າຍ ແລ້ວກໍເປັນອີກສິ່ງໜຶ່ງທີ່ວ່າເສຍເງິນງ່າຍຄືກັນ. ສະນັ້ນແລ້ວ ລວມໆແລ້ວມັນກະ ສຽງຄືຄ່ອຍແທ້ ເອົ້າ ສຽງຄ່ອຍບໍ່ທຸກຄົນ ຫຼືວ່າເປັນນຳເນັດຫວາ? ລອງຄອນເຟີມໃຫ້ແດ່ບໍ່? ກໍພໍໄດ້ຢູ່ ກໍຊັດເຈນຢູ່. ຊັດເຈນ ອໍ ອາດຈະເປັນນຳໂທລະສັບບາງຄົນເນາະ. ໂອເຄເນາະ ຖ້າຫາກວ່າໃຜທີ່ວ່າສຽງບໍ່ຊັດເຈນ ກໍລອງປ່ຽນ ລອງເຊັກໆອິນເຕີເນັດໂຕເອງເບິ່ງເນາະ. ສະນັ້ນແລ້ວ ມື້ນີ້ເຮົາຈະມາເຈາະເລິກເນາະ ແບບໄຂຂໍ້ຂ້ອງໃຈ ແລ້ວກະໃຫ້ທຸກຄົນໄດ້ລະອຽດແບບພື້ນໆມານຳກັນເລີຍເນາະ. ດຽວເຮົາມາເລີ່ມກັນເນາະ. ຄືບົດຮຽນຂອງເຮົານີ້ມັນຈະແບ່ງອອກເປັນສາມພາກສ່ວນເນາະ, ເຊິ່ງພາກທີໜຶ່ງນີ້ນະ ມື້ນີ້ແມ່ນເຮົາຈະຮຽນຢູ່ພາກທີໜຶ່ງເນາະ, ກໍຈະເປັນການເຮັດຄວາມເຂົ້າໃຈກ່ຽວກັບພື້ນຖານຂອງການເປັນເທຣດເດີເນາະ. ເພາະວ່າຄືເຮົາເວົ້າແລ້ວວ່າບາງຄົນກະບໍ່ໄດ້ລະອຽດເທື່ອ, ສະນັ້ນແລ້ວເຮົາຈະມາເຈາະເລິກນຳກັນເນາະ. ພາກທີໜຶ່ງນີ້ກໍຄືວ່າ ເຮົາຈະມາເລີ່ມຕັ້ງແຕ່ການເທຣດແມ່ນຫຍັງເນາະ. ຄືຫຼາຍຄົນເນາະ ອາດຈະຄຸ້ນຫູກັນ ແລ້ວກະອາດຈະເຄີຍເຫັນໃນເນັດ ໃນຕິກຕັອກ ໂຊຊຽວ ເຟສບຸກ ອະໄລທຳໄມ ຫຼືທາງຢູທູບ ທີ່ເຂົາເຈົ້າເອີ້ນວ່າເທຣດ ເທຣດ ເທຣດເນາະ. ເຊິ່ງບາງຄົນນີ້ຍອມຮັບວ່າບໍ່ໄດ້ຮູ້ແທ້ໆໃດ໋ ເພາະວ່າບາງຄົນກໍຄິດວ່າເປັນເກມ. ກໍມີຫຼາຍຄົນທີ່ວ່າແຊັດຖາມເນາະວ່າ ອາຈານເຕີມເກມເດ້. ເອົ້າ ເຮົາກໍງົງເດ້ວ່າມີເກມ ເກມອີ່ຫຍັງ? ທີ່ຈິງແລ້ວໂຕນີ້ມັນເປັນການລົງທຶນຮູບແບບໜຶ່ງເນາະ. ຄືການເທຣດນີ້ນະ ດຽວພັກກົດແປັບໜຶ່ງ. ການເທຣດນີ້ມັນຈະເປັນການຊື້ຂາຍແລກປ່ຽນສິນຊັບທາງການເງິນເນາະ. ສິນຊັບທາງການເງິນນີ້ມັນຈະມີຫຍັງແດ່ເນາະ? ຄືສິນຊັບທາງການເງິນນີ້ມັນຈະມີຫຼາຍຢ່າງເນາະ, ບໍ່ວ່າຈະເປັນພວກ Forex ເນາະ, ຊື້ຂາຍສະກຸນເງິນ Forex, ຊື້ຂາຍທອງຄຳເນາະ, ຊື້ຂາຍຄຣິບໂຕ. ການເທຣດຄືການຊື້ຂາຍອັນໃດກໍໄດ້ທີ່ຫວັງຜົນກຳໄລເນາະ. ໃຫ້ທຸກຄົນຈື່ປະມານນີ້, ການເທຣດແມ່ນການຊື້ຂາຍອັນໃດກໍແລ້ວແຕ່ທີ່ຫວັງຜົນກຳໄລ. ເຈົ້າອາດຈະຊື້ເຂົ້າຂາຍເຂົ້າ, ເຈົ້າອາດຈະຊື້ຜັກຂາຍຜັກ, ອັນນັ້ນກໍເປັນຮູບແບບການເທຣດອີກຮູບແບບໜຶ່ງ ຄັນຊິເວົ້າກັນໄປເນາະ. ແລ້ວຮູບແບບການເທຣດເນາະ ຄືການເທຣດກັບການລົງທຶນນີ້ຫັ້ນນະ ມັນແຕກຕ່າງກັນແນວໃດເນາະ? ຄືການເທຣດເນາະ ຄັນຊິເວົ້າງ່າຍໆ ແມ່ນການເກັງກຳໄລໄລຍະສັ້ນໆ ແມ່ນບໍ່ລະ? 5 ນາທີ 1 ນາທີເນາະ 1 ຊົ່ວໂມງ 1 ມື້ 1 ອາທິດ ຫຼື 1 ເດືອນ. ອັນນີ້ກໍເປັນການເກັງກຳໄລໃນໄລຍະເວລາສັ້ນໆເນາະ. ແຕ່ການລົງທຶນເຮົາຕ້ອງເບິ່ງໄລຍະຍາວ. ການລົງທຶນແມ່ນເຮົາອາດຈະເບິ່ງ 6 ເດືອນເນາະ 3 ເດືອນ 1 ປີ 5 ປີ ຫຼື 10 ປີເນາະ. ອັນນີ້ຈະເປັນການເທຣດ ແລະ ການລົງທຶນທີ່ວ່າມັນມີຄວາມແຕກຕ່າງຂອງມັນຢູ່ໜ້ອຍໜຶ່ງ. ສະນັ້ນແລ້ວເຮົາຕ້ອງເຂົ້າໃຈລະອຽດເນາະ. ຄື Forex ເນາະ ດຽວຈະມາຢ້ຳຄືນ Forex ເນາະ. Forex ນີ້ມັນຈະເປັນການຊື້ຂາຍແລກປ່ຽນສະກຸນເງິນເນາະ. ຕົວຢ່າງ ເຈົ້າມີບາດແລກກີບ ມີກີບແລກໂດລາຊີ້ນະ. ຕົວຢ່າງວ່າ ເອົ້າ ຂ້ອຍຊື້ໂດລາເນາະ ຕອນນີ້ຂ້ອຍມີກີບຢູ່ປະມານ 20 ລ້ານ ຫຼືຂ້ອຍມີກີບຢູ່ 20 ລ້ານ ແລ້ວຂ້ອຍຢາກຊື້ໂດລານະ ຢາກຊື້ໂດລາແລ້ວຖືໄວ້ ຄືຕຽວຮູ້ແລ້ວວ່າລາຄາຂອງເງິນໂດລານະ ມັນຂຶ້ນໆລົງໆເນາະ. ຕົວຢ່າງເລດປັດຈຸບັນເຮົາຊື້ຕອນເລດ 22,000 ຕໍ່ 1 ໂດລາເນາະ ເຮົາມີເງິນ 22 ລ້ານ ເຮົາຈະໄດ້ຢູ່ທີ່ 1,000 ໂດລາ. ແລ້ວໃນອະນາຄົດເນາະ ເມື່ອໂດລານີ້ນະ ຂຶ້ນໄປຮອດ 23 24 ພັນຕໍ່ 1 ໂດລາ ເຮົາກໍຈະຂາຍໄດ້ປະມານ 23 ຫາ 24 ລ້ານ ໃນເງິນ 1,000 ໂດລາຂອງເຮົານັ້ນເອງເນາະ. ເຊິ່ງເຮົາຈະໄດ້ກຳໄລປະມານ 1 ລ້ານຫາ 2 ລ້ານ. ອັນນີ້ຈະເປັນການຊື້ຂາຍ Forex. ສ່ວນການຊື້ຂາຍທອງຄຳນີ້ ຕົວຢ່າງວ່າເຮົາກະ ທີ່ຈິງເຮົາສາມາດຊື້ຂາຍແບບຊື້ຄຳມາໃຊ້ ຫຼືວ່າຊື້ຄຳມາເກັບໄວ້ ລາຄາຂຶ້ນແລ້ວກໍຂາຍ ອັນນັ້ນກໍເປັນຮູບແບບໜຶ່ງເນາະ. ແລ້ວກໍຮູບແບບທີສອງກໍຊິເປັນການຊື້ຂາຍແບບ CFD ຄຣິບໂຕກໍຄືກັນເນາະ. ຄຣິບໂຕກໍຊິເປັນການຊື້ບິດຄອຍເກັບໄວ້ບໍ່ເນາະ ຖືໄວ້. ເອົ້າ ຕົວຢ່າງລາຄາບິດຄອຍໃນປັດຈຸບັນນີ້ນະ ເຮົາຊື້ໄວ້ 100,000 ຫຼຽນ ແລ້ວເຮົາຖືໄປອີກປະມານ 3 ເດືອນ ຫຼື 6 ເດືອນ ລາຄາມັນຂຶ້ນໄປຮອດ 110,000 120,000 ເຮົາກໍຂາຍອອກກໍໄດ້ຄືກັນ. ຫຼືຖ້າເຮົາບໍ່ຢາກຊື້ຂາຍແບບນັ້ນ ເຮົາກໍຊື້ຂາຍແບບ CFD ກໍໄດ້ເນາະ. CFD ນີ້ຫຼາຍຄົນອາດຈະຍັງບໍ່ໄດ້ເຂົ້າໃຈເນາະ ດຽວເຮົາຈະໄປເຈາະເລິກນຳກັນອີກ. ອັນນີ້ຈະເປັນການເທຣດເນາະ. ແລ້ວຕໍ່ມາເນາະ ຄືເຮົາສາມາດແບ່ງການເທຣດອອກເປັນສອງຮູບແບບຫຼັກໆເນາະ. ຄືທີ່ຈິງນະ ການເທຣດມັນຈະມີທັງສະປອດເນາະ ມັນຈະມີທັງ Forex ມັນຈະມີທັງ Binary Option ມັນຈະມີທັງຟິວເຈີພວກນີ້ເນາະ. ເຊິ່ງຖ້າວ່າເຮົາຊິແຍກກັນອອກເປັນປະເພດທີ່ວ່າໃຫ້ເຫັນພາບທີ່ຊັດເຈນ ກໍຊິມີຢູ່ສອງເນາະ ກໍຄືຊິມີຮູບແບບ CFD ເນາະ. CFD ກໍຈະເປັນການຊື້ຂາຍສັນຍານລາຄາເນາະ ໂດຍທີ່ວ່າເຮົາບໍ່ໄດ້ຖືຊັບສິນໂຕນັ້ນໂດຍກົງ. ເຊິ່ງຮູບແບບ CFD ນີ້ນະ ເຮົາສາມາດເຮັດກຳໄລໄດ້ທັງຂາຂຶ້ນ ແລະ ຂາລົງເນາະ. ຕົວຢ່າງວ່າເຮົາວິເຄາະມັນຂຶ້ນ ເຮົາຊື້ມັນກໍໄດ້ກຳໄລ ຖ້າມັນຂຶ້ນເນາະ. ວິເຄາະວ່າມັນຈະລົງ ກໍລະນີວ່າເຮົາຂາຍປຶບ ແລ້ວມັນລົງປັບ ເຮົາກໍໄດ້ກຳໄລ. ອັນນີ້ຈະເປັນຮູບແບບຂອງ CFD ໂດຍທີ່ວ່າເຮົາບໍ່ໄດ້ຖືຊັບສິນຕົວນັ້ນໂດຍກົງເນາະ. ສະນັ້ນແລ້ວຮູບແບບ CFD ແມ່ນເຮົາສາມາດເຮັດກຳໄລໄດ້ທັງສອງທາງເນາະ. ຕໍ່ມາເດ້ ຕໍ່ມາກໍຊິເປັນຮູບແບບທີ່ບໍ່ແມ່ນ CFD ເນາະ. ຮູບແບບທີ່ບໍ່ແມ່ນ CFD ກໍຊິເປັນຮູບແບບທີ່ຖືຊັບສິນຕົວນັ້ນໂດຍກົງ. ຕົວຢ່າງ ຊື້ຫຸ້ນ ຊື້ຫຸ້ນ ເຈົ້າອາດຊິຊື້ຫຸ້ນພວກ Google ຫຸ້ນ Apple ພວກນີ້ຫັ້ນນະ ແລ້ວເຮົາຖືໄວ້ ກໍລະນີວ່າລາຄາມັນຂຶ້ນເນາະ ລາຄາຫຸ້ນມັນຂຶ້ນສູງນີ້ ເຮົາຈະມີກຳໄລຈາກສ່ວນຕ່າງຂອງລາຄານັ້ນເນາະ. ຕົວຢ່າງ ເຮົາຊື້ບິດຄອຍໄວ້ ເມື່ອລາຄາບິດຄອຍຂຶ້ນ ເຮົາກໍຈະມີກຳໄລຈາກສ່ວນຕ່າງຂອງລາຄາ. ຊື້ທອງຄຳໄວ້ ເມື່ອລາຄາທອງຂຶ້ນ ເຮົາກໍຈະມີກຳໄລ. ແຕ່ກັບກັນ ກໍລະນີທີ່ວ່າເຮົາຖືໄວ້ແລ້ວ ລາຄາມັນເກີດລົງມາຫັ້ນນະ ກຳໄລເຮົາກໍອາດຈະຂາດທຶນ ຂາດທຶນໄປແບບ ຊິບໍ່ເອີ້ນວ່າຂາດທຶນເນາະ ລາຄາຂອງຊັບສິນຂອງເຮົານີ້ອາດຈະຫຼຸດລົງເທື່ອລະໜ້ອຍ. ແຕ່ການເທຣດແບບສະປອດເນາະ ຄ້າຍໆກັບວ່າການເທຣດຮູບແບບທີ່ວ່າມັນບໍ່ໄດ້ເປັນ CFD ນີ້ນະ ຖ້າເຮົາບໍ່ຂາຍ ເຮົາຈະບໍ່ຂາດທຶນເນາະ ເພາະວ່າລາຄາສິນຊັບນີ້ມັນຈະຂຶ້ນໆລົງໆ. ຕົວຢ່າງວ່າ ເອົາ ລາຄາບິດຄອຍ ຕົວຢ່າງວ່າ ມັນຂຶ້ນຮອດ 100,000 ຫຼຽນເນາະ ເຜອີນວ່າເຮົາຊື້ລາຄາ 100,000 ຫຼຽນ ແລ້ວມັນລົງມາສັກ 90,000 ຫຼື 80,000 ນີ້ນະ ຖ້າເຮົາບໍ່ຂາຍນີ້ ພຽງແຕ່ວ່າຊັບສິນຂອງເຮົານີ້ອາດຈະຫຼຸດໜ້ອຍ. ຖ້າເຮົາບໍ່ຂາຍນີ້ ດຽວເຮົາຖືໄວ້ ດຽວມັນກໍຂຶ້ນໄປ. ອັນນີ້ຈະເປັນຮູບແບບຂອງການເທຣດແບບສະປອດ ທີ່ບໍ່ແມ່ນການເທຣດສັນຍານລາຄາເນາະ. ແລ້ວຕໍ່ມາເດ້ ອັນນີ້ຈະເປັນປະເພດເນາະ ປະເພດຂອງການເທຣດທີ່ວ່າແບ່ງອອກເປັນໝວດ ຊິບໍ່ເອີ້ນວ່າໝວດເນາະ ແບ່ງອອກເປັນຮູບແບບໃຫຍ່ໆ. ນີ້ກໍຈະເປັນຮູບແບບຂອງມັນເນາະ ກໍຈະມີຢູ່ສອງຮູບແບບຫຼັກໆ. ອັນນີ້ຈະເປັນຮູບແບບ CFD ເນາະ ຄືທີ່ເຮົາເວົ້າກັນເມື່ອກີ້ແຫຼະ. ຮູບແບບ CFD ກໍຄືຮູບແບບຊື້ສັນຍາລາຄາເນາະ ສັນຍານລາຄາ ເພື່ອຫວັງສ່ວນຕ່າງຈາກລາຄາ ທັງເຮົາສາມາດເຮັດກຳໄລທັງຂາຂຶ້ນ ແລະ ຂາລົງ. ຈື່ງ່າຍໆ ຮູບແບບ CFD ເຮົາສາມາດເຮັດກຳໄລໄດ້ທັງຂາຂຶ້ນ ແລະ ຂາລົງ. ເຮົາບໍ່ໄດ້ຖືຊັບສິນໂຕນັ້ນໂດຍຕົງ. ມີເງິນໜ້ອຍເຮົາກໍສາມາດເທຣດໄດ້ເນາະ. ຮູບແບບທີ່ວ່າບໍ່ແມ່ນ CFD ສ່ວນຫຼາຍນີ້ຈະ ເຮົາຕ້ອງຄ່ອນຂ້າງແບບ ຕ້ອງໄດ້ມີທຶນແດ່ໜ້ອຍໜຶ່ງໃນການເທຣດເນາະ ເພາະວ່າທຶນນ້ອຍໃນບາງທີ່ຫັ້ນນະ ບາງໂບຣກເກີເນາະ ບາງ exchange ກໍບໍ່ໄດ້ຮອງຮັບ ບໍ່ໄດ້ໃຫ້ເຮົາເທຣດໄດ້ເນາະ. ຕໍ່ມາເນາະ ນອກເໜືອຈາກຮູບແບບຂອງ CFD ແລ້ວກະຮູບແບບທີ່ບໍ່ແມ່ນ CFD ແລ້ວ ເຮົາຈະມາເບິ່ງຮູບແບບ binary option. Binary option ນີ້ມັນຈະນອນຢູ່ໃນຮູບແບບຂອງ CFD ນັ້ນແຫຼະ. Binary option ນີ້ໃຫ້ທຸກຄົນຈື່ງ່າຍໆວ່າເປັນການເທຣດທີ່ມີເວລາກຳນົດ. ຈື່ບໍ່? ເປັນການເທຣດທີ່ມີເວລາກຳນົດ. ຕົວຢ່າງວ່າ ເອີ້ນວ່າຫຍັງເກາະ ຕົວຢ່າງແທ່ງທຽນນີ້ນະ ໃນໜຶ່ງແທ່ງທຽນນີ້ເວລາຈະກຳນົດຢູ່ທີ່ປະມານ 30 ວິ ຫຼືວ່າ 1 ນາທີ 2 ນາທີ ກໍວ່າກັນໄປ ແລ້ວແຕ່ໂບຣກເກີເນາະ. ອັນນີ້ຈະເປັນຮູບແບບ binary option ມີເວລາກຳນົດຍັງບໍ່ພໍ ກຳໄລ ແລະ ຂາດທຶນມັນຍັງກຳນົດໃຫ້ເຮົາ ແມ່ນບໍ່? ຕົວຢ່າງຄືກະດານເທຣດທີ່ເຮົາເທຣດໃນປັດຈຸບັນນີ້ນະ ມັນຈະມີເວລາກຳນົດໃນແຕ່ລະແທ່ງທຽນຢູ່ທີ່ 30 ວິນາທີເນາະ ແລ້ວກຳໄລນີ້ນະ ການທີ່ວ່າເຮົາວິນທຸກອໍເດີນີ້ ກຳໄລເຮົາຈະໄດ້ຢູ່ທີ່ 95 ເປີເຊັນຂອງຕົ້ນທຶນເນາະ ຂອງຕົ້ນທຶນທີ່ວ່າເຮົາອອກໄປໃນອໍເດີນັ້ນ. ຕົວຢ່າງເຮົາກົດ 100 ຫຼຽນ ແລ້ວເຮົາຈະໄດ້ຄືນຢູ່ທີ່ 95 ຫຼຽນ ຖ້າມັນວິນເນາະ ພາຍໃນ 30 ວິ. ອັນນີ້ຈະເປັນຮູບແບບ binary option ເນາະ. ຖ້າວ່າທຽບໃຫ້ເຫັນພາບທີ່ວ່າແຕກຕ່າງກັບຮູບແບບທີ່ບໍ່ໄດ້ເປັນ binary ນີ້ນະ ຕົວຢ່າງອາດຈະເປັນ forex ບໍ່ເນາະ ຄືຮູບແບບທີ່ບໍ່ແມ່ນ binary option ນີ້ ມັນຈະມີອິດສະຫຼະໃນເລື່ອງຂອງເວລາ ແລະ ກຳໄລ ຫຼື ຂາດທຶນເນາະ. ຕົວຢ່າງເຈົ້າເປີດອໍເດີຊື້ນະ ເປີດອໍເດີຊື້ປຶບແລ້ວນະ ເຮົາສາມາດປິດອໍເດີຕອນໃດກໍໄດ້ ບໍ່ແມ່ນວ່າເບິດ 30 ວິແລ້ວມັນຈະປິດໃຫ້ເຮົາ ບໍ່ແມ່ນວ່າເບິດ 30 ວິແລ້ວເຮົາຈະເສຍ ມັນບໍ່ແມ່ນສຳລັບການເທຣດໃນຮູບແບບອື່ນເນາະ. ເຮົາສາມາດປິດຕອນໃດກໍໄດ້ ແລະ ກຳໄລ ແລະ ຂາດທຶນແມ່ນເຮົາສາມາດປິດຢູ່ໃສກໍໄດ້ ມັນບໍ່ຄືກັບ binary option ເນາະ. ອັນນີ້ຈະເປັນຂໍ້ແຕກຕ່າງຂອງມັນ. ໃຫ້ທຸກຄົນຈື່ງ່າຍໆເນາະ binary option ເປັນການເທຣດທີ່ມີເວລາກຳນົດໄວ້ ກຳໄລ ແລະ ຂາດທຶນກະກຳນົດໄວ້ແລ້ວເນາະ. ເຊິ່ງຂໍ້ດີຂອງມັນກໍຄືວ່າ ເຮົາບໍ່ຈຳເປັນຕ້ອງຄຳນວນຄວາມສ່ຽງໃຫ້ມັນຫຍຸ້ງຍາກໃນການອອກໜຶ່ງອໍເດີ. ຕົວຢ່າງອໍເດີໜຶ່ງນີ້ ມັນກໍບອກໃຫ້ເຮົາແລ້ວເດ້ວ່າ ຈັ່ງໃດມັນກໍໄດ້ກຳໄລຢູ່ທີ່ 95 ຫຼຽນແມ່ນບໍ່? ສ່ວນຂາດທຶນແມ່ນມັນກໍຂາດທຶນຢູ່ທີ່ ຕົວຢ່າງເຮົາກົດ 1 ຫຼຽນກໍຂາດທຶນ 1 ຫຼຽນ. ແຕ່ຮູບແບບອື່ນນີ້ເຮົາກົດ ຊິບໍ່ເອີ້ນວ່າເປັນຈຳນວນຫຼຽນ ຮູບແບບອື່ນສ່ວນຫຼາຍຈະເປັນຈຳນວນລັອດເນາະ ເອີ້ນວ່າ lot size ຂະໜາດຂອງລັອດ. ພໍເຂົ້າໃຈເນາະ ສຳລັບຮູບແບບຂອງ binary option. ຄອນເຟີມໃຫ້ເດີ ຄອນເຟີມໃຫ້ແດ່. ພໍເຂົ້າໃຈບໍ່ ຫຼືວ່າມີໂຕໃດທີ່ວ່າບໍ່ລະອຽດກໍຖາມໄດ້ເນາະ. ໂອເຄ ງຽບ ໜ້າຈະເຂົ້າໃຈເນາະ. ແລ້ວຕໍ່ມານີ້ນະ ຈະເປັນການຮູ້ເຖິງຜູ້ທີ່ວ່າ ເອີ້ນວ່າຈັ່ງໃດເກາະ ຜູ້ທີ່ມີສ່ວນຮ່ວມທີ່ວ່າເຮັດໃຫ້ລາຄາຊັບສິນທາງດ້ານການເງິນນີ້ເຄື່ອນໄຫວເນາະ. ຕົວຢ່າງກໍຈະເປັນລາຄາບິດຄອຍ ລາຄາທອງຄຳເນາະ. ແລ້ວແມ່ນໃຜແດ່ທີ່ເຮັດໃຫ້ລາຄາຂອງຊັບສິນເຫຼົ່ານີ້ນີ້ເຄື່ອນເດັ່ງ ຫຼືວ່າເຮັດໃຫ້ລາຄາເຫຼົ່ານີ້ນີ້ຂຶ້ນຫຼືລົງເນາະ. ເຊິ່ງໂດຍລວມແລ້ວມັນຈະມີຢູ່ລາວໆປະມານນີ້ເນາະ. ຄືອັນທີໜຶ່ງແລ້ວແມ່ນຈະມີນັກລົງທຶນເນາະ ນັກລົງທຶນລາຍຍ່ອຍ ກໍຄືວ່າອາດຈະເປັນນັກລົງທຶນທົ່ວໄປເນາະ ທີ່ວ່າເຮັດການຊື້ຂາຍໃນຊັບສິນນັ້ນໆຫັ້ນນະ ແຕ່ຈະບໍ່ແມ່ນພວກທີ່ວ່າເທຣດ CFD ເນາະ ເພາະວ່າ CFD ນີ້ມັນຈະບໍ່ໄດ້ມີຜົນຕໍ່ລາຄາ. ອາດຈະເປັນຕົວຢ່າງລາຄາບິດຄອຍເນາະ ອາດຈະເປັນພວກທີ່ວ່າຊື້ບິດຄອຍແລ້ວກໍຂາຍບິດຄອຍເອງເນາະ. ໂອເຄເນາະ ເຮົາມາຕໍ່ກັນເລີຍ. ຕໍ່ມາເນາະ ນອກຈາກນັກລົງທຶນລາຍຍ່ອຍແລ້ວນະ ມັນກໍຊິມີພວກສະຖາບັນການເງິນເນາະ ສະຖາບັນການເງິນທີ່ວ່າເຂົາເຈົ້າເຮັດເປັນສະຖາບັນເນາະ ເຮັດການແບບຊື້ຂາຍລາຄາຊັບສິນທາງການເງິນ ບໍ່ວ່າຈະເປັນຊື້ຂາຍບິດຄອຍ ຊື້ຂາຍທອງຄຳ ປະມານນີ້. ພວກນີ້ນີ້ມີກວນເງິນມະຫາສານນະ. ຕົວຢ່າງວ່າ ເອົ້າ ເຂົາເຈົ້າຊິວາງແຜນແບບເຂົ້າອໍເດີໃນຈຸດຈຸດໜຶ່ງຫັ້ນນະ. ຕົວຢ່າງເຂົາເຈົ້າຢາກວາງແຜນຊື້ທອງຄຳເນາະ ໃນຄັ້ງໜຶ່ງຫັ້ນນະ ເຂົາເຈົ້າຕ້ອງວາງແຜນມາດົນນະ ບາງທີກໍເປັນອາທິດ ບາງທີກໍເປັນເດືອນ. ເມື່ອຊື້ປຶບນີ້ ເຂົາເຈົ້າຈະທຸ່ມເງິນມະຫາສານ ແລ້ວກໍເຮັດໃຫ້ລາຄາທອງຄຳນີ້ພຸ່ງຈວດຂຶ້ນໄປເລີຍ. ອັນນີ້ຈະເປັນພວກສະຖາບັນການເງິນເນາະ. ແລ້ວຕໍ່ມາເນາະ ອັນທີສາມກໍຊິແມ່ນພວກລັດຖະບານເນາະ ລັດຖະບານ ແລ້ວກໍພວກທະນາຄານ ທະນາຄານກາງບໍ ຫຼືວ່າທະນາຄານໃຫຍ່ໆທີ່ວ່າຢູ່ໃນໂລກເນາະ ເຊິ່ງກໍຊິມີສິດໃນການກຳນົດນະໂຍບາຍເນາະ ນະໂຍບາຍຕ່າງໆ ນະໂຍບາຍເສດຖະກິດ ເຊິ່ງເສດຖະກິດນີ້ມັນກໍກະທົບກັບລາຄາຂອງຊັບສິນຕ່າງໆເນາະ. ຕົວຢ່າງເສດຖະກິດດີເນາະ ຕົວຢ່າງລາຄາທອງຄຳນີ້ນະ ຖ້າເສດຖະກິດດີນີ້ ຈະເຮັດໃຫ້ຄ່າເງິນໂດລາແຂງຄ່າເນາະ ແລ້ວເມື່ອທຽບກັບທອງຄຳນີ້ ອາດໃຫ້ລາຄາທອງຄຳນີ້ມີແນວໂນ້ມໄປໃນຂາລົງເນາະ. ອັນນີ້ຄືສົມທຽບງ່າຍໆ ອັນນີ້ກໍຈະເປັນພວກລັດຖະບານເນາະ ບໍ່ວ່າຈະເປັນການປະກາດອັດຕາດອກເບ້ຍນູ້ນນີ້ນັ້ນເນາະ ສຳລັບທະນາຄານ ກໍຊິມີຜົນຕໍ່ຊັບສິນເນາະ ທາງດ້ານການເງິນ. ຕໍ່ມາກໍຊິເປັນບໍລິສັດທຸລະກິດໃຫຍ່ໆເນາະ ບໍລິສັດທຸລະກິດຄືທຸກໆພາກສ່ວນທີ່ກ່ຽວຂ້ອງກັບການຈັບຈ່າຍໃຊ້ສອຍ ຫຼືວ່າຊື້ຂາຍແບບໃຊ້ເງິນຫຼາຍໆຫັ້ນນະ ມັນກໍມີຜົນຕໍ່ກັບການເຄື່ອນເດັ່ງຂອງລາຄາເງິນ. ເມື່ອຂຶ້ນລິງກັບລາຄາເງິນນີ້ ມັນກໍຈະມີຜົນຕໍ່ການຂຶ້ນລິງກັບລາຄາຊັບສິນທາງດ້ານການເງິນນູ່ນນີ້ນັ້ນເນາະ ເປັນເລື່ອງປົກກະຕິ. ອັນນີ້ກໍຄືຈະເປັນຜູ້ທີ່ມີສ່ວນຮ່ວມທີ່ເຮັດໃຫ້ລາຄາຊັບສິນເໜັງຕີງເນາະ ກໍຊິມີປະມານນີ້. ແລ້ວຕໍ່ມາເນາະ ຕໍ່ມາເມື່ອເຮົາຮູ້ຄ່າວໆ ພື້ນຖານຄຳສັບຄ່າວໆ ຫຼືວ່າສິ່ງທີ່ມັນຈຳເປັນແລ້ວເນາະ ສິ່ງທີ່ເຮົາຈະຕ້ອງຮູ້ຕໍ່ໄປກໍຄືວ່າ ການທີ່ວ່າເຮົາເປັນເທຣດເດີນີ້ນະ ເຮົາຈະໄດ້ຮັບຫຍັງຈາກມັນແດ່? ຄືການທີ່ວ່າເຮົາເປັນເທຣດເດີນີ້ນະ ຄືເຮົາຕ້ອງເຂົ້າໃຈກ່ອນວ່າ ເມື່ອເຮົາເລີ່ມຕົ້ນແລກໆນະ ຖ້າເຮົາບໍ່ໄດ້ເກັ່ງຂະໜາດນັ້ນ ຖ້າເຮົາຍັງບໍ່ໄດ້ມີຄວາມຮູ້ ແນ່ນອນວ່າເຮົາອາດຍັງບໍ່ໄດ້ຮັບຫຍັງຈາກມັນເລີຍ. ອາດຈະຢູ່ໃນຊ່ວງທີ່ວ່າເຮົາລົງທຶນກໍໄດ້. ແຕ່ຖ້າເມື່ອໃດກໍຕາມທີ່ເຈົ້າເກັ່ງນະ ເອົ້າ ເຈົ້າແບບເປັນເທຣດເດີທັອບ 1% ຂອງປະເທດລາວ ເຈົ້າເປັນເທຣດເດີທັອບ 1% ຂອງໂລກ ເຈົ້າປະສົບຜົນສຳເລັດຂຶ້ນມາເດ ເຈົ້າຄິດວ່າເຈົ້າຊິໄດ້ຫຍັງຈາກມັນແດ່ເນາະ? ເຊິ່ງອັນທີໜຶ່ງເລີຍກໍຄືວ່າ ເຮົາຈະໄດ້ຮັບອິດສະຫຼະພາບທາງດ້ານການເງິນ. ອິດສະຫຼະພາບທາງດ້ານການເງິນກໍຄືວ່າ ເຮົາຈະບໍ່ຈຳເປັນຕ້ອງກັງວົນເລື່ອງຂອງການເງິນ. ຕົວຢ່າງວ່າ ເຮົາຢາກຊື້ເຄື່ອງໂຕໜຶ່ງນະ ເຮົາຢາກຊື້ລົດນີ້ ເຮົາກັງວົນ ຖ້າວ່າເຮົາບໍ່ໄດ້ມີເງິນເນາະ ເຮົາຍັງກັງວົນຢູ່ ເອີຍ ເຮົາຊິເອົາເງິນແຕ່ໃສວະເນາະ. ເຮົາຢາກຊື້ໂທລະສັບໜ່ວຍໜຶ່ງ ເຮົາຍັງກັງວົນວ່າ ເອີຍ ເຮົາຊື້ໂທລະສັບໜ່ວຍນີ້ນີ້ ມັນຊິບໍ່ກະທົບຕໍ່ຊີວິດເຮົາບໍ່ເນາະ ເຮົາຊິມີເຂົ້າກິນຢູ່ບໍ່? ອັນນີ້ຄືເຮົາຍັງບໍ່ໄດ້ມີອິດສະຫຼະທາງດ້ານການເງິນເນາະ. ແຕ່ເມື່ອໃດກໍຕາມທີ່ວ່າເຮົາມີອິດສະຫຼະທາງດ້ານການເງິນນີ້ນະ ການທີ່ວ່າເຮົາຈະຈັບຈ່າຍໃຊ້ສອຍ ຫຼືວ່າເຮົາຊື້ສິ່ງຂອງໃດໜຶ່ງນີ້ ເຮົາຈະບໍ່ໄດ້ກັງວົນເລີຍ. ຄືວ່າ ເອົ້າ ຊື້ເຄື່ອງໂຕນີ້ຂ້ອຍກໍຊື້ໄດ້ເນາະ ມັນກໍບໍ່ໄດ້ກະທົບຕໍ່ຊີວິດຂ້ອຍຂະໜາດນັ້ນ ມັນກໍຊິວໆ ເງິນກໍໄຫຼເຂົ້າກະເປົາຂ້ອຍທຸກມື້ຊີ້ນະ. ອັນນີ້ຈະເປັນອິດສະຫຼະທາງດ້ານການເງິນເນາະ. ຕໍ່ມາເດ ຕໍ່ມາກໍຈະເປັນອິດສະຫຼະທາງດ້ານການໃຊ້ຊີວິດເນາະ. ອິດສະຫຼະທາງດ້ານການໃຊ້ຊີວິດ ຄືອາຊີບເທຣດເດີ ຄືທີ່ເຮົາຮູ້ແລ້ວວ່າມັນບໍ່ໄດ້ມີສຳນັກງານທີ່ຕາຍໂຕ ມັນບໍ່ໄດ້ຄືວຽກບໍລິສັດເນາະ ມັນບໍ່ໄດ້ຄືວຽກທະນາຄານ. ຕົວຢ່າງວ່າ ເອົ້າ ເຈົ້າເປັນພະນັກງານລັດ ເຈົ້າເປັນພະນັກງານເອກະຊົນ ຫຼືວ່າເຈົ້າເປັນພະນັກງານຢູ່ໃສກໍແລ້ວແຕ່ ຕ້ອງເຮັດວຽກປະຈຳຢູ່ສຳນັກງານເປັນສ່ວນຫຼາຍ ເປັນສ່ວນຫຼາຍເລີຍແຫຼະ. ຕົວຢ່າງ ມື້ນີ້ເຈົ້າເປັນພະນັກງານທະນາຄານນະ ຢ່າງໜ້ອຍເຈົ້າກໍຕ້ອງໄດ້ໄປປະຈຳການຢູ່ທະນາຄານແມ່ນບໍ່? ຫຼືວ່າເຈົ້າເປັນຕຳຫຼວດ ທະຫານ ແພດ ໝໍ ຢ່າງໜ້ອຍເຈົ້າກໍໄປປະຈຳການຢູ່ສະຖານທີ່ນັ້ນໆ ແມ່ນບໍ່? ແລ້ວເຈົ້າຈຶ່ງຊິໄດ້ຮັບເງິນຈາກເຂົາເຈົ້າ. ແຕ່ວ່າຂໍ້ແຕກຕ່າງຂອງການເປັນເທຣດເດີຄື ເຮົາບໍ່ຈຳເປັນຕ້ອງມີສຳນັກງານ ຫຼືວ່າບໍ່ຕ້ອງປະຈຳການກໍໄດ້. ຕົວຢ່າງວ່າ ເຮົາມີໂທລະສັບເຄື່ອງດຽວ ຫຼືວ່າມີຄອມພິວເຕີເຄື່ອງດຽວຫັ້ນນະ ເຮົາກໍສາມາດທີ່ຈະເທຣດໄດ້ລະ ແມ່ນບໍ່? ເຈົ້າຈະໄປຢູ່ຕ່າງປະເທດກໍໄດ້ ອາດຈະຢູ່ໄທ ຢູ່ເມກາເນາະ ຢູ່ຈີນ ເຈົ້າກໍເທຣດໄດ້ເນາະ. ແລ້ວກະເວລາມັນກະບໍ່ໄດ້ມີໃຜມາບັງຄັບເຮົາອີກ. ອັນນີ້ຈະເປັນເລື່ອງຂອງອິດສະຫຼະໃນການໃຊ້ຊີວິດເນາະ ເຮົາສາມາດທ່ຽວໄປນຳ ເທຣດໄປນຳ ທ່ຽວໄປນຳ ຫາເງິນໄປນຳ ແລ້ວກະຫຼິ້ນໄປນຳ. ຕົວຢ່າງວ່າ ເອົ້າ ຢາກໄປກິນເບຍບໍ່? ໄປກິນເບຍກໍຍັງຫາເງິນໄດ້ເດ້ ໄປກິນເບຍກໍກົດຢູ່ໂທລະສັບໄດ້ຕົວະ. ແຕ່ຖ້າກິນຫຼາຍນີ້ ຈົນແບບບໍ່ຮູ້ອີໂໜອີເໜ່ນີ້ ກໍຢາກເສຍເງິນ ກົດມົວນີ້ ຢາກວ່າຢ້ານລ້າງພອດຢູ່. ນີ້ຈະເປັນຂໍ້ທີສອງເນາະ. ຕໍ່ມານີ້ນະ ເມື່ອເຮົາມີຄວາມຮູ້ດ້ານການເທຣດນະ ຈະເຮັດໃຫ້ເຮົາສາມາດຕໍ່ຍອດໃນການລົງທຶນຮູບແບບອື່ນເນາະ. ຄືການເທຣດແມ່ນການເບິ່ງກາຟ ເຊິ່ງກາຟນີ້ນະ ມັນຈະມີແນວໃນການ ຄືກາຟທຸກຢ່າງນີ້ມັນຈະເຄື່ອນທີ່ໃນຫຼັກການດຽວກັນເບິດ. ຕົວຢ່າງເນາະ ຖ້າວ່າເຈົ້າເບິ່ງກາຟໃນການເທຣດເປັນ ເຈົ້າຢາກໄປຊື້ຫຸ້ນໄດ້ໜຶ່ງ ຢ່າງໜ້ອຍເຈົ້າກໍເບິ່ງກາຟເປັນ ແມ່ນບໍ່? ຢ່າງໜ້ອຍເຈົ້າກໍບໍລິຫານເງິນຈາກການເທຣດເປັນ. ຖ້າເຈົ້າລົງທຶນໃນຮູບແບບອື່ນ ຖ້າເຈົ້າເປີດທຸລະກິດສ່ວນໂຕ ຖ້າເຈົ້າເປີດບໍລິສັດ ຢ່າງໜ້ອຍເຈົ້າກໍຕ້ອງຮູ້ບໍລິຫານເງິນໂຕເອງລະ ແມ່ນບໍ່ລະ? ອັນນີ້ຈະເປັນຄວາມ ເຮົາຈະມີຄວາມສາມາດໃນການຕໍ່ຍອດການລົງທຶນຮູບແບບອື່ນອີກເນາະ. ຕໍ່ມາ ໂອກາດໃນການຂະຫຍາຍທຸລະກິດ. ແນ່ນອນແລ້ວ ຖ້າເຮົາພໍມີເງິນໃຊ້ຈາກການເທຣດແລ້ວນະ ເຮົາຢາກຂະຫຍາຍທຸລະກິດ ເຮົາກໍມີຕົ້ນທຶນລະ ແມ່ນບໍ່? ເຊິ່ງເຮົາກໍອາດຈະມີຄອນເນັກຊັນໄປນຳ ຖ້າເຮົາເປັນເທຣດເດີທີ່ວ່າ ໂອເຄ ລະດັບທີ່ວ່າພໍໄດ້ ປະສົບຜົນສຳເລັດກໍວ່າແມ່ນ ເຮົາກໍຈະມີຄອນເນັກຊັນທີ່ວ່າເປັນຄ້າຍໆກັບເປັນນັກລົງທຶນດ້ວຍກັນຫຼາຍ ເປັນນັກລົງທຶນດ້ວຍກັນຫຼາຍ ຜູ້ນີ້ກະ ໝູ່ຂ້ອຍຜູ້ນີ້ກະເປັນນັກລົງທຶນ ໝູ່ຂ້ອຍອັນນີ້ກະເປັນເທຣດເດີ ຊີ້ນະ. ສະນັ້ນແລ້ວເມື່ອຂ້ອຍຂະຫຍາຍທຸລະກິດຫັ້ນນະ ມັນຈະງ່າຍ ຂ້ອຍກໍມີຄວາມຮູ້ມາລະ ຄອນເນັກຊັນຂ້ອຍກໍມີລະ ແມ່ນບໍ່? ຕໍ່ມາເດ້ ຕໍ່ມາກະຊິເປັນ ເຂົາເອີ້ນວ່າຫຍັງເກາະ ເຮົາຈະສາມາດແບ່ງປັນເນາະ ຄືບາງຢ່າງນະ ເຮົາຮູ້ ເຮົາໃນຈິດໃຈເລິກໆເຮົານະ ເຮົາກໍຢາກແບ່ງປັນໃຫ້ຄົນອື່ນຢູ່ແຫຼະ ໃນເລື່ອງຂອງຄວາມຮູ້ນູ້ນນີ້ນັ້ນຫັ້ນນະ ແຕ່ວ່າບາງຄັ້ງໂຕເຮົາກໍຍັງບໍ່ເຕັມແມ່ນບໍ່? ເຮົາກໍເລີຍວ່າບໍ່ສາມາດທີ່ຈະເຕີມເຕັມໃຫ້ຄົນອື່ນໄດ້ ແຕ່ເມື່ອໃດກໍຕາມທີ່ວ່າເຮົາເກັ່ງ ເຮົາປະສົບຜົນສຳເລັດຈາກມັນນີ້ນະ ແລ້ວເຮົາຈະມີຄວາມສາມາດໃນການແບ່ງປັນ ເຮົາອາດຈະແບ່ງປັນໃຫ້ອ້າຍໆເອື້ອຍໆ ໝູ່ໆຄູ່ໆ ນ້ອງໆເນາະ ແບ່ງປັນໃຫ້ເຂົາເຈົ້າໄດ້ມີຄວາມຮູ້ ແລ້ວໃຫ້ເຂົາເຈົ້າສາມາດທີ່ຈະຫາເງິນຈາກການຮຽນນີ້ໄດ້ອີກ. ອັນນີ້ຈະເປັນສິ່ງທີ່ວ່າເຮົາຈະໄດ້ຮັບທັງໝົດເນາະ. ນອກເໜືອຈາກນີ້ກໍຊິມີຫຼາຍນູ້ນນີ້ນັ້ນເນາະ ນານາສາລະພັດ. ອັນນີ້ຈະເປັນຄ່າວໆທີ່ວ່າເຮົາຈະໄດ້ຮັບເນາະ ຖ້າເຮົາເປັນເທຣດເດີທີ່ເກັ່ງ. ແນ່ນອນແລ້ວ ທຸກຄົນທີ່ວ່າເກັ່ງກໍຕ້ອງມີຈຸດເລີ່ມຕົ້ນເນາະ ຈຸດເລີ່ມຕົ້ນກໍຕ້ອງເລີ່ມຕົ້ນຈາກສູນ ເລີ່ມຕົ້ນຈາກຄັ້ງແລກ ເລີ່ມຕົ້ນຈາກການງົງໆ ເລີ່ມຕົ້ນຈາກການແບບເມົາກາບ ບໍ່ຮູ້ອີໂໜອີເໜ ສຸດທ້າຍເຮົາຈະຄ່ອຍໆເປັນຄ່ອຍໄປເນາະ. ບໍ່ມີໃຜດອກວ່າເຂົ້າມາມື້ໜຶ່ງປຶບ ຈະຮູ້ເບິດເລີຍ ບໍ່ມີ ບໍ່ມີຈັກຄົນໃນໂລກເນາະ. ໂອເຄເນາະ ດຽວເຮົາໄປຕໍ່ນຳກັນ. ຕໍ່ມາເນາະ ຕອນນີ້ເນາະ ຈະເປັນຂັ້ນຕອນໃນການທີ່ວ່າເຮົາຢາກ ເອີ້ນວ່າຈັ່ງໃດເກາະ ເຮົາຈະເລີ່ມຕົ້ນເຂົ້າເທຣດເນາະ. ຄືແຕ່ກີ້ເນາະ ຈະເປັນຄວາມຮູ້ຄ່າວໆພື້ນຖານ. ບາດນີ້ ເມື່ອເຮົາຢາກເລີ່ມຕົ້ນເທຣດເດ ເຮົາຕ້ອງເຮັດໃດແດ່ເນາະ? ຄືການທີ່ວ່າເຮົາຈະເລີ່ມຕົ້ນເທຣດ ກ່ອນອື່ນເຮົາຕ້ອງເປີດບັນຊີເທຣດກ່ອນເນາະ. ຫຼັງຈາກທີ່ວ່າເຮົາເປີດບັນຊີເທຣດແລ້ວ ກໍຈະຄ່ອຍສູ່ສະເຕັບຖັດໄປ. ເຊິ່ງທຸກຄົນທີ່ວ່າຢູ່ໃນຫ້ອງນີ້ຫັ້ນນະ ເຊື່ອວ່າທຸກຄົນນີ້ເປີດບັນຊີເທຣດເບິດລະ. ແຕ່ວ່າອັນນີ້ເຮົາກໍຕ້ອງຮຽນເພື່ອເວລາມີອັນຄົນອື່ນມາຖາມແຕ່ລະຄົນຫັ້ນນະ ໃຫ້ທຸກຄົນສາມາດຕອບເຂົາເຈົ້າໄດ້ເນາະ. ຕົວຢ່າງວ່າ ເອົ້າ ມີໝູ່ໆອ້າຍໆເອື້ອຍໆເນາະ ຢາກມາເທຣດກັບທຸກຄົນນີ້ ຢ່າງໜ້ອຍທຸກຄົນກໍຕ້ອງຕອບໄດ້ວ່າ ເອີ ເຈົ້າຕ້ອງເປີດບັນຊີເທຣດກ່ອນເດີ ແມ່ນບໍ່ລະ? ເຊິ່ງການເປີດບັນຊີເທຣດນີ້ນະ ມັນຈະມີໂບຣກເກີເນາະ ສຳລັບການເທຣດ. ໂບຣກເກີມັນບໍ່ໄດ້ມີພຽງແຕ່ໂບຣກເກີດຽວ ມັນມີເປັນສິບ ມັນມີເປັນຮ້ອຍ ມັນມີເປັນພັນໂບຣກເກີ. ຂຶ້ນກັບເຮົາວ່າເຮົາມັກໂບຣກເກີໃດເນາະ. ມັນຈະມີທັງໂບຣກເກີ Forex ເນາະ ໂບຣກເກີ Binary Option ເຕັມໄປເບິດ ສາມສີ່ເລື່ອງເນາະ. ແລ້ວການທີ່ວ່າເຮົາຈະເປີດບັນຊີຫັ້ນນະ ສ່ວນຫຼາຍແມ່ນເຮົາຈະໃສ່ອີເມວໃນການເປີດບັນຊີ ເພາະວ່າເຮົາບໍ່ສາມາດໃສ່ເບີໂທໃນການເປີດ ບໍ່ສາມາດໃສ່ຊື່ເຟສບຸກໃນການເປີດເນາະ ຕ້ອງໄດ້ໃສ່ອີເມວ. ເມື່ອເປີດບັນຊີປຶບ ໃນກະດານຂອງ Lex Option ເຮົາຈະຕ້ອງໄດ້ສ້າງລະຫັດ 2FA ເປັນລະຫັດຄວາມປອດໄພ ເພາະວ່າເຜື່ອໆວ່າ ສົມມຸດເນາະ ສົມມຸດວ່າມີຄົນໜຶ່ງທີ່ວ່າຮູ້ອີເມວ ແລະກະລະຫັດເຮົາຫັ້ນນະ ຖ້າເຮົາບໍ່ສ້າງລະຫັດ 2FA ແມ່ນເຂົາເຈົ້າອາດຈະສາມາດເຂົ້າລະບົບເຮົາໄດ້. ແຕ່ເມື່ອໃດກໍຕາມທີ່ເຮົາສ້າງລະຫັດ 2FA ປຶບນະ ແມ້ກະທັ່ງເຂົາເຈົ້າມີອີເມວ ແລະກະມີລະຫັດຜ່ານຂອງເຮົາເຂົ້າສູ່ລະບົບ ເຂົາກໍບໍ່ສາມາດທີ່ຈະຜ່ານຂັ້ນຕອນ 2FA ຂຶ້ນໄປໄດ້. ຄ້າຍໆກັບວ່າຈະເປັນປະຕູອີກບານໜຶ່ງທີ່ວ່າກັ້ນ ເປັນການ ເອີ້ນວ່າຫຍັງເກາະ ສ້າງຄວາມປອດໄພຂອງເຮົານັ້ນເອງ. ສະນັ້ນແລ້ວ ຜູ້ທີ່ວ່າຈະເຂົ້າລະບົບເຮົາໄດ້ຕ້ອງມີລະຫັດ 2FA. ສະນັ້ນແລ້ວ ລະຫັດ 2FA ກໍອາດຈະມີແຕ່ເຈົ້າຂອງບັນຊີເທົ່ານັ້ນເນາະ ຫຼືວ່າໂທລະສັບເຄື່ອງດຽວເທົ່ານັ້ນ. ຫຼັງຈາກທີ່ວ່າເຮົາເປີດ 2FA ປຶບເນາະ ຖ້າເປັນກະດານຂອງ Binary Option ນີ້ນະ ສ່ວນຫຼາຍນີ້ເຮົາຈະ KYC ຫຼືບໍ່ KYC ເຮົາກໍສາມາດເທຣດໄດ້ລະ. ແຕ່ວ່າຖ້າເປັນກະດານໃນເບື້ອງຂອງ Forex ແມ່ນເຮົາຕ້ອງໄດ້ KYC ເບິດເລີຍ. KYC ກໍຄືວ່າຕ້ອງໄດ້ຢືນຢັນຕົວຕົນ ເຮົາຈຶ່ງສາມາດເທຣດໄດ້ເນາະ. ແຕ່ວ່າໃນກະດານ Lex Option ເຮົາຈະຢືນຢັນຫຼືບໍ່ຢືນຢັນ ເຮົາກະເທຣດໄດ້ລະ. ແຕ່ວ່າການຢືນຢັນມັນຈະມີຂໍ້ດີເນາະ ຄືວ່າການຢືນຢັນບັນຊີນີ້ເປັນການບົ່ງບອກວ່າບັນຊີເຮົາເປັນບັນຊີທີ່ສົມບູນ ເປັນບັນຊີທີ່ມີຕົວຕົນ. ກໍລະນີວ່າມີການໂອນຫຼຽນຜິດເນາະ ກໍລະນີວ່າມີການລືມລະຫັດນູ້ນນີ້ນັ້ນ ເຮົາກໍຍັງສາມາດທີ່ຈະສະເໜີລະບົບ ສະເໜີຊັບພອດໃຫ້ເຂົາເຈົ້າເບິ່ງໃຫ້. ອັນນີ້ຈະເປັນຂໍ້ດີຂອງການຢືນຢັນ ແລະ ຕອນນີ້ນະ ໃນຊ່ວງນີ້ນະ ອາດຈະເປັນໃນຊ່ວງເດືອນນີ້ລະ ຄືເມື່ອເຮົາ KYC ປຶບນະ ເຮົາຈະໄດ້ຮັບຢູ່ທີ່ 5 ຫຼຽນເນາະ ໃນການຕໍ່ຍອດ. ເຮົາຕ້ອງເຂົ້າໃຈວ່າເປັນທຶນໃນການຕໍ່ຍອດ ບໍ່ແມ່ນວ່າໄດ້ 5 ຫຼຽນແລ້ວກໍຖອນອອກເນາະ ຄືເຮົາຕ້ອງເທຣດໃຫ້ມີກຳໄລກ່ອນ ແລ້ວເຮົາຈຶ່ງຖອນອອກ ສຳລັບກະດານເທຣດ Lex Option ເນາະ. ໂອເຄ ໂອເຄເນາະ ມີຄຳຖາມບໍ່? ຕອນນີ້ເປີດໃຫ້ຖາມສັກປະມານ 1 ນາທີເນາະ ແລ້ວເຮົາຈຶ່ງຄ່ອຍໄປຕໍ່ນຳກັນ. ຖາມໄດ້ເດີ ຖາມໄດ້ເນາະ. ເປີດໄມ ໂດຍ ອາຈານ ສະບາຍດີອາຈານ. ໂດຍ ສະບາຍດີ. ເປີດໄມໄດ້ເນາະ ບໍ່ຕ້ອງອາຍເດີ ເປີດໄມໄດ້. ໂອເຄ ບໍ່ມີເນາະ ບໍ່ມີ ດຽວເຮົາໄປຕໍ່ນຳກັນ. ມີແຕ່ຮັບຟັງຢ່າງດຽວນີ້ແຫຼະ. ໂອເຄ ອ່ະ ດຽວເຮົາໄປຕໍ່ນຳກັນເນາະ. ຄ່ອນຂ້າງແບບ ເວລາເຮົາໃຊ້ຄອມດົນໆຫັ້ນນະ ມັນຈະແບບອືດໆ ເຮົາໃຊ້ຫຼາຍໂປຣແກຣມ. ຄືເມື່ອເຮົາເປີດບັນຊີສຳເລັດເນາະ ໂດຍປົກກະຕິແລ້ວນະ ເຮົາຈະມີກຸ່ມ ເຊິ່ງຄືເລື່ອງກຸ່ມສະໄໝນີ້ນະ ຍາມນີ້ແມ່ນມັນບໍ່ໄດ້ຍາກ ເຮົາຢູ່ກຸ່ມໃດກໍໄດ້. ແຕ່ສິ່ງສຳຄັນກໍຄືວ່າ ເຈົ້າຢູ່ກຸ່ມໃດແລ້ວເຂົາເຈົ້າສອນເຈົ້າບໍ່? ຕົວຢ່າງວ່າ ເອົ້າ ເຂົາເຈົ້າສອນແບບໃຫ້ເຈົ້າເຂົ້າໃຈບໍ່? ອັນນີ້ຄືສິ່ງສຳຄັນເນາະ. ຄືແຕ່ກີ້ນະ ຍ້ອນກັບໄປຊ່ວງ 2-3 ປີທີ່ຜ່ານມາ ຫຼືວ່າ 4-5 ປີທີ່ຜ່ານມາ ການທີ່ວ່າເຮົາຈະຮຽນເທຣດນີ້ນະ ມັນເປັນສິ່ງທີ່ຍາກ. ເຂົາເຈົ້າບໍ່ໄດ້ສອນຟຣີ. ບາງຄົນນີ້ນະ ສ່ວນຊິຮຽນເທຣດໄດ້ນີ້ ຕ້ອງໄດ້ເສຍເງິນເປັນ 100 ຫຼຽນ 200 ຫຼຽນ ເປັນການເສຍຄ່າຄອດໃຫ້ເຂົາເຈົ້າ. ເຂົາເຈົ້າບໍ່ໄດ້ສອນຟຣີເນາະ. ແຕ່ວ່າໃນຊ່ວງນີ້ຮູ້ສຶກວ່າແບບຫຼາຍຄົນເນາະ ເລີ່ມແບ່ງປັນຄວາມຮູ້ຟຣີ ກໍເປັນສິ່ງທີ່ວ່າດີ ອີກສິ່ງໜຶ່ງທີ່ວ່າມັນແບບເປັນການອຳນວຍຄວາມສະດວກໃຫ້ສຳລັບຄົນໃໝ່ທີ່ວ່າບໍ່ໄດ້ມີທຶນ ຫຼືວ່າຍັງບໍ່ຢາກເສຍຄ່າຄອດໃນການຮຽນເນາະ. ສະນັ້ນແລ້ວເນາະ ຄືໃນກະດານເທຣດຂອງແລງອົບຊັນເນາະ ໃຜທີ່ວ່າສະໝັກບັນຊີສຳເລັດ ແມ່ນເຮົາຈະມີກຸ່ມໃນການອຳນວຍຄວາມສະດວກ ບໍ່ວ່າຈະເປັນກຸ່ມເທຣດ, ກຸ່ມຝາກຖອນ, ກຸ່ມແຊຄວາມຮູ້ຕ່າງໆ ຂຶ້ນກັບເຮົາວ່າເຮົາຊິເຂົ້າຮ່ວມກຸ່ມບໍ່. ເຊິ່ງບາງຄົນກະເຂົ້າ ບາງຄົນກະບໍ່ເຂົ້າ, ແຕ່ຄົນທີ່ບໍ່ເຂົ້າສ່ວນຫຼາຍກະເປັນ ອາຈານ ມີບັນຫານິດໜຶ່ງເດີອາຈານເດີ ເອົາອອກກ່ອນ. ໂອເຄ ເຊິ່ງຄົນທີ່ບໍ່ເຂົ້າກຸ່ມນີ້ນະ ຈະເປັນຄົນທີ່ວ່າເທຣດມາດົນລະ ອາດຈະມີປະສົບການມາ 2-3 ປີ ຫຼື 4-5 ປີ. ເຂົາເຈົ້າສະໝັກບັນຊີປຶບ ແມ່ນບາງຄົນກະເນື່ອງຈາກວ່າບໍ່ຢາກຢູ່ໃນກຸ່ມເນາະ ຫຼືວ່າມີຫຼາຍກຸ່ມຢູ່ແລ້ວກະບໍ່ເຂົ້າ ອັນນີ້ກະບໍ່ວ່າກັນ. ແຕ່ວ່າຄົນໃໝ່ທີ່ວ່າເຮົາກະສຶກສາ ແມ່ນສ່ວນຫຼາຍກະເຂົ້າກຸ່ມເບິດເນາະ. ໂອເຄ ດຽວເຮົາໄປຕໍ່ເນາະ. ດຽວເຮົາໄປຕໍ່ພາກຂອງເທັກນິຄໍໜ້ອຍໜຶ່ງເນາະ. ເມື່ອກີ້ຈະເປັນພື້ນໆຂອງມັນເນາະ ແຕ່ວ່າເຮົາຈະໄປຕໍ່ພາກຂອງເທັກນິຄໍ. ຄືຫຼັງຈາກທີ່ວ່າເຮົາສະໝັກບັນຊີສຳເລັດແລ້ວນະ ດຽວເຮົາຈະຍ້ອນກັບໄປຕົວເມື່ອກີ້ໜ້ອຍໜຶ່ງເນາະ. ຍ້ອນກັບໄປຕົວເມື່ອກີ້ກ່ອນວ່າເປັນຫຍັງເຮົາຈຶ່ງເລືອກ binary option. ທີ່ຈິງເຮົາກໍເວົ້າກັນມາໜ້ອຍໜຶ່ງລະ ແຕ່ວ່າຄືທີ່ຈິງເນາະ ຈະມາຊີ້ແຈງໃຫ້ທຸກຄົນໄດ້ເກັດນຳກັນໜ້ອຍໜຶ່ງ. ທີ່ຈິງນີ້ນະ ການເທຣດມັນມີຫຼາຍຮູບແບບເນາະ. ຖ້າວ່າເຮົາຊິຖາມກັນແບບເລິກໆນະ ບາງຄົນເນາະ ອາດຈະຖາມວ່າເປັນຫຍັງເຮົາຈຶ່ງຕ້ອງເລືອກ binary option ເນາະ? ເປັນຫຍັງເຮົາຄືບໍ່ເລືອກ forex? ເປັນຫຍັງເຮົາຄືບໍ່ເລືອກ future? ຄຳຖາມຄື ເຮົາຢາກເລືອກຕົວໃດກໍໄດ້ເນາະ ຂຶ້ນກັບເຮົາວ່າຕອນນີ້ນີ້ນະ ຄວາມຮູ້ເຮົາຢູ່ລະດັບໃດລະ. ການທີ່ວ່າເຮົາຈະເທຣດ forex ໄດ້ນະ ມັນບໍ່ແມ່ນເລື່ອງງ່າຍ ແລະ ມັນກໍບໍ່ແມ່ນເລື່ອງຍາກ. ຫຼືວ່າການທີ່ວ່າເຮົາຈະເທຣດ future ໄດ້ນະ ມັນບໍ່ແມ່ນເລື່ອງງ່າຍ ແລະ ມັນກໍບໍ່ແມ່ນເລື່ອງຍາກ. ແຕ່ວ່າໃນ binary option ຖ້າຊິທຽບໃສ່ສອງສາມຮູບແບບນີ້ນະ binary ເປັນຮູບແບບທີ່ງ່າຍທີ່ສຸດ ແລະ ເໝາະແກ່ການເລີ່ມຕົ້ນຂອງທຸກຄົນ. ຖ້າມື້ນີ້ເຈົ້າເລີ່ມຕົ້ນຈາກສູນນະ ຄືເຮົາເຫັນຫຼາຍຄົນໄດ໋ທີ່ວ່າ ແມ້ກະທັ່ງຂັ້ນຕອນໃນການສະໝັກບັນຊີກໍວ່າຍາກລະ ແມ່ນບໍ່? ຖ້າວ່າໄປເທຣດ forex ຍິ່ງມີແຕ່ພາສາອັງກິດອີກ ຍິ່ງມີແຕ່ແບບນູ້ນນີ້ນັ້ນສາລະພັດ ຫຼືວ່າພວກ future ຍິ່ງເລິກກັນໄປອີກ. ສະນັ້ນແລ້ວ ຕອນນີ້ນະ ເຈົ້າຮຽນເທຣດ binary option ນີ້ນະ ມັນເປັນສິ່ງທີ່ດີລະ. ເມື່ອເຈົ້າລະອຽດຄວາມຮູ້ຈາກ binary option ເຈົ້າຈຶ່ງຄ່ອຍໄປຕໍ່ forex ຖ້າວ່າຢາກເທຣດ, ຈຶ່ງຄ່ອຍໄປຕໍ່ future ຖ້າວ່າຢາກເທຣດ, ຈຶ່ງຄ່ອຍໄປຕໍ່ spot. ຄືທີ່ຈິງເນາະ ເຮົາກະເທຣດຫຼາຍໂຕ ຄືນົນນີ້ນະ ນົນກະເທຣດທັງ forex ທັງ binary option ເນາະ. ພວກ spot ພວກຫຍັງນີ້ກະບໍ່ຄ່ອຍໄດ້ເທຣດ. ຖ້າຫາກວ່າຜູ້ໃດທີ່ວ່າຢາກມາເທຣດ forex ເນາະ ບໍ່ມັກໃນເລື່ອງຂອງ binary ກະມາເທຣດ forex ໄດ້ຄືກັນ. ເພາະວ່າດຽວນີ້ມັນມີຫຼາຍຕົວເລືອກ ຢູ່ທີ່ວ່າເຮົານີ້ນະກຳລັງອິນ ຫຼືວ່າກຳລັງມັກ ຫຼືສະຖານະຂອງເຮົານີ້ມັນຢູ່ໃນຈຸດໃດ. ຖ້າວ່າຢູ່ໃນຈຸດເລີ່ມຕົ້ນນີ້ ໄບນາຣີນີ້ເປັນສິ່ງທີ່ງ່າຍທີ່ສຸດລະໃນການເລີ່ມຕົ້ນຮຽນຮູ້ສຶກສາເນາະ. ໂອເຄ ແລ້ວບາດນີ້ເນາະ ໃນການເທຣດນະ ຄືທຸກໆຮູບແບບແມ່ນເຮົາຈະຕ້ອງມີຫຼັກການວິເຄາະເນາະ ກໍຄືຊິມີເທັກນິຄໍ ແມ່ນບໍ່ລະ? ເທັກນິຄໍກໍຄືວ່າ ເທັກນິກໃນການເທຣດນີ້ເຮົາຄວນເທຣດແບບໃດເນາະ. ສຳລັບໄບນາຣີອອບຊັນນີ້ມັນບໍ່ໄດ້ຍາກ ກໍຄືວ່າມີແຕ່ຊື້ຂາຍເທົ່ານັ້ນ ບໍ່ໄດ້ມີແບບຕັ້ງ SL stop loss ແມ່ນບໍ່ລະ? ງ່າຍທີ່ສຸດ. ເທັກນິຄໍນີ້ນະ ເລື່ອງກາຟເນາະ ທີ່ຈິງມັນຈະມີທັງກາຟເສັ້ນ ແລະກະກາຟແທ່ງທຽນ ແຕ່ວ່າກາຟເສັ້ນເນາະ ຖ້າເຮົາບໍ່ໄດ້ເປັນນັກລົງທຶນແທ້ໆນະ ຖ້າເຮົາບໍ່ໄດ້ເປັນນັກລົງທຶນທີ່ວ່າລະດັບ 2-3 ປີ 5 ປີ 10 ປີ ຫຼື 20 ປີນີ້ ເຮົາບໍ່ຈຳເປັນຕ້ອງເບິ່ງກາຟເສັ້ນ. ກາຟເສັ້ນມັນຊິບໍ່ໄດ້ບອກເຖິງພວກແຮງຊື້ແຮງຂາຍເນາະ ຄ່ອນຂ້າງເບິ່ງຍາກ ມັນບໍ່ໄດ້ບອກເຖິງວ່າ ມັນມີການເຄື່ອນໄຫວແນວໃດ. ແຕ່ວ່າແທ່ງທຽນນີ້ນະ ມັນຈະໄດ້ປຽບກໍຄືວ່າທຸກວິນາທີ ທຸກນາທີມັນຈະຂຶ້ນໆລົງໆ ມັນແບບ ເຮົາຈະສັງເກດມີການດັນຂອງລາຄາແມ່ນບໍ່? ມັນຈະງ່າຍແກ່ການເບິ່ງ. ສະນັ້ນແລ້ວ ຍ້ອນກັບໄປເມື່ອປະມານ 200 ຫາ 300 ປີກ່ອນ ແມ່ນຕອນນັ້ນອາດຈະຍັງບໍ່ໄດ້ມີແທ່ງທຽນເນາະ ເຊິ່ງແທ່ງທຽນໃນກຳເນີດມາຈາກປະເທດຍີ່ປຸ່ນເນາະ ຖືກຄົ້ນຄິດໂດຍທ່ານ ຮອມມະເນາະ ຮອມມະ ບໍ່ແນ່ໃຈວ່າອ່ານຊື່ຖືກບໍ່ ຈະເວົ້າແບບຫຼໍ່ໆໃຫ້ທຸກຄົນເບິ່ງເນາະ. ແທ່ງທຽນໄດ້ກຳເນີດມາເມື່ອປະມານ 200 ຫາ 300 ປີກ່ອນ ຖືກຄົ້ນຄິດໂດຍການຮອມມະ ຈາກການທີ່ລາວນີ້ເປັນພໍ່ຄ້າຊື້ຂາຍເຂົ້າເນາະ ແລ້ວຕະຫຼອດເວລາທີ່ລາວຊື້ຂາຍເຂົ້ານີ້ນະ ລາວໄດ້ບັນທຶກລາຄາຂອງເຂົ້າເປັນໃນຮູບແບບຂອງແທ່ງທຽນ. ລາຄາຂຶ້ນ ລາວກໍແຕ້ມແທ່ງທຽນວ່າ ແທ່ງທຽນນີ້ນີ້ ເດືອນນີ້ ຫຼືວ່າມື້ນີ້ ຫຼືປີນີ້ນີ້ນະ ມີແທ່ງທຽນທີ່ວ່າໃຫຍ່ ຫຼືລາຄາລົງເດືອນນີ້ນີ້ນະ ລາຄາລົງ ລາວກໍແບບຂີດຄ່ຽແທ່ງທຽນໄປຕາມລັກສະນະ ຫຼືຕາມເທັກນິກຂອງລາວເນາະ. ຕໍ່ມາເມື່ອລາວບັນທຶກແລ້ວ ລາວຍ້ອນກັບໄປເບິ່ງ ລາວໄດ້ນຳໃຊ້ເທັກນິກ ຫຼືວ່າຫຼັກການທີ່ວ່າລາວບັນທຶກໄວ້ນີ້ນະ ລາວໄດ້ນຳໃຊ້ໃນການຂາຍເຂົ້າ ຮູ້ສຶກວ່າ ຕອບໂຈດ ມັນເປັນວັດທະຈັກຂອງລາຄາເນາະ ມັນເປັນວັດທະຈັກຂອງກາຟ ມັນເປັນວັດທະຈັກຂອງລາຄາຊັບສິນ. ລາວຕອນນັ້ນນີ້ ລາວສາມາດທີ່ຈະເຮັດກຳໄລມະຫາສານຈາກການຊື້ຂາຍເຂົ້າເນາະ ເພາະວ່າລາວສາມາດຮູ້ເຖິງແຮງຊື້ແຮງຂາຍ ຮູ້ເຖິງແນວໂນ້ມອັນໃກ້ໆເນາະ ຈາກການບັນທຶກເປັນແທ່ງທຽນຂອງລາວເນາະ. ອັນນີ້ຈະເປັນຈຸດກຳເນີດຂອງແທ່ງທຽນ. ຕໍ່ມາເນາະ ຫຼັງຈາກທີ່ວ່າລາວເສຍຊີວິດແລ້ວ ກໍຊິມີການຄົ້ນພົບເນາະ ແລ້ວກະມີການມາເປີດເຜີຍ ມີການມາປັບໃຊ້ໃນກັບໂລກຂອງການລົງທຶນໃນຫຼາຍໆຮູບແບບເນາະ. ສຸດທ້າຍກໍເປັນການຍອມຮັບທົ່ວໂລກໃນເລື່ອງຂອງແທ່ງທຽນເນາະ ກະໃຊ້ແບບແທນທີ່ໃຫ້ກັບກາຟລາຄາຂອງທຸກໆຊັບສິນເລີຍ ສຳລັບເລື່ອງຂອງແທ່ງທຽນເນາະ. ແລ້ວວັນນີ້ການນຳໃຊ້ນີ້ ເຮົາຄວນເບິ່ງແບບໃດບັດນີ້ນະ? ເຊິ່ງແທ່ງທຽນນີ້ເນາະ ມັນບໍ່ໄດ້ມີຫຍັງທີ່ວ່າຊັບຊ້ອນເນາະ. ຫຼັກໆຂອງແທ່ງທຽນນີ້ນະ ຄືມັນຈະມີສອງຢ່າງເນາະ ຄືຈະມີທຽນຂຶ້ນແລ້ວກະທຽນລົງ. ບາງໂບຣກເກີ ບາງໜ້າກະດານນີ້ນະ ມັນຈະເປັນແທ່ງຂາວຫຼືແທ່ງດຳ, ບາງໜ້າກະດານມັນຈະເປັນແທ່ງເຫຼືອງຫຼືແທ່ງຂາວ, ແຕ່ວ່າໂດຍສ່ວນຫຼາຍແລ້ວມັນຈະເປັນຂຽວຫຼືແດງເນາະ. ເຊິ່ງຂຽວນີ້ນະ ມັນຈະແທນໃຫ້ກັບແຮງຊື້, ແດງມັນຈະແທນໃຫ້ກັບແຮງຂາຍ. ໜຶ່ງແທ່ງທຽນນີ້ມັນຈະມີເນື້ອທຽນ ມີໄສ້ທຽນເທົ່ານັ້ນເນາະ. ແຕ່ວ່າການທີ່ວ່າມັນຈະເກີດມີແທ່ງທຽນໄດ້ໜຶ່ງ ມັນຕ້ອງມີລາຄາເປີດເນາະ, ລາຄາເປີດ, ມີລາຄາປິດ, ມີລາຄາຕ່ຳສຸດ, ມີລາຄາສູງສຸດ, ມີເນື້ອທຽນ, ມີໄສ້ທຽນເນາະ. ສີຂຽວສີແດງກໍຄືກັນ, ການທີ່ວ່າມັນຈະເກີດມີແທ່ງທຽນໄດ້ໜຶ່ງ ມັນຕ້ອງມີອົງປະກອບຄົບປະມານນີ້ ຄືລາຄາເປີດ, ລາຄາປິດ, ມີເນື້ອທຽນ, ໄສ້ທຽນ ປະມານນີ້ເນາະ. ແລ້ວຕໍ່ມາເດ້ ການອ່ານແຮງຊື້ແຮງຂາຍນີ້ ບໍ່ຢາກໃຫ້ທຸກຄົນນີ້ງົງເກີນໄປເນາະ. ການອ່ານແຮງຊື້ແຮງຂາຍນີ້ໃຫ້ທຸກຄົນເບິ່ງງ່າຍໆ, ໃຫ້ທຸກຄົນຕີເປັນເປີເຊັນເລີຍກໍໄດ້. ຕົວຢ່າງເນາະ ແທ່ງສີຂຽວນີ້ນະ, ແທ່ງສີຂຽວນີ້ ຄືໃຫ້ທຸກຄົນຈື່ໄວ້ວ່າທີ່ສີຂຽວໃນກະດານເທຣດນີ້ນະ ມັນເປັນການແທນໃຫ້ກັບແຮງຊື້ ຫຼືວ່າວອລຸມແຮງຊື້ໃນຈັງຫວະນັ້ນ. ສະນັ້ນແລ້ວແທ່ງສີຂຽວເນາະ ເຮົາຈະເບິ່ງແຕ່ລຸ່ມຂຶ້ນເທິງ, ເຮົາຈະເບິ່ງວ່າຈຸດຕ່ຳສຸດຂອງມັນນີ້ນະ ເປັນ 0 ເປີເຊັນເນາະ, ຈະບໍ່ແມ່ນລາຄາເປີດ. ບາງຄົນອາດຈະອ່ານຈາກລາຄາເປີດກໍບໍ່ຜິດເນາະ, ແຕ່ວ່າເຮົາຈະອ່ານຈາກຈຸດຕ່ຳສຸດຂອງມັນເປັນ 0 ເປີເຊັນ ຈົນໄປຮອດຈຸດສູງສຸດກໍຖືວ່າ 100 ເປີເຊັນ. ເມື່ອໃດກໍຕາມທີ່ມັນປິດເຕັມໂດຍບໍ່ມີແທ່ງທຽນມາ ໂດຍບໍ່ມີໄສ້ທຽນມາແຊກ ແມ່ນ ແຮງຊື້ມາເຕັມເລີຍເນາະ. ແລ້ວຮູບແບບນີ້ເດ ຮູບແບບທີໜຶ່ງແມ່ນແຮງຊື້ມາເຕັມແມັກເນາະ ກໍລະນີມັນເປັນເທຣນຂາຂຶ້ນຢູ່ໂດຍບໍ່ໄດ້ຕິດໂຊນ ແມ່ນເຮົາສາມາດຕາມຊື້ຂຶ້ນໄປໄດ້. ຮູບແບບທີສອງເປັນການລັງເລຂອງລາຄາເນາະ ກໍຄືວ່າດັນຂຶ້ນດັນລົງ ສຸດທ້າຍແມ່ນມັນເປັນແທ່ງນ້ອຍໆທີ່ບໍ່ມີວອລຸມ. ແທ່ງແບບນີ້ນີ້ ຖ້າຊິທຽບໃຫ້ທຸກຄົນເຫັນພາບທີ່ຊັດເຈນເນາະ ຕົວຢ່າງ ມີຄົນຊື້ຫ້າຄົນເນາະ ແລ້ວຢູ່ໆຄົນຂາຍກໍຫ້າຄົນ ເອົາສະເໝີກັນ ສຸດທ້າຍກໍຈາວກັນ ມັນບໍ່ໄດ້ມີຝັ່ງໃດທີ່ວ່າຫຼາຍກວ່າ. ສະນັ້ນແລ້ວຮູບແບບນີ້ນະ ຖ້າບໍ່ໄດ້ຢູ່ໃນໂຊນທີ່ວ່າແນວຮັບແນວຕ້ານ ແມ່ນເປັນຮູບແບບທີ່ວ່າລັງເລຢູ່ເນາະ. ຖ້າຢູ່ໃນໂຊນທີ່ເປັນແນວຮັບແນວຕ້ານ ກໍອາດຈະພິຈາລະນາກັນອີກຢ່າງໜຶ່ງເນາະ ສຳລັບຮູບແບບນີ້. ຕໍ່ມາຮູບແບບນີ້ກໍຊິເປັນຮູບແບບທີ່ ແປັບໜຶ່ງເນາະ ຄືແທ່ງທຽນສີຂຽວໃຫ້ທຸກຄົນສັງເກດຫຼັກໆ ແມ່ນໄສ້ທຽນດ້ານເທິງເນາະ ເພາະໄສ້ທຽນດ້ານລຸ່ມນີ້ນະ ມັນເປັນການຜັກດັນຂອງແຮງຊື້ຂຶ້ນໄປລະ. ແທ່ງທຽນດ້ານເທິງນີ້ ໄສ້ທຽນດ້ານເທິງນີ້ເປັນການຜັກດັນຂອງລາຄາຂາຍ ຫຼືວ່າຂອງຈຳນວນຄົນທີ່ຂາຍ. ສະນັ້ນແລ້ວ ໄສ້ທຽນດ້ານເທິງເມື່ອມັນຍາວສ່ຳໃດຫັ້ນນະ ມັນຍິ່ງບອກວ່າຕອນນີ້ນີ້ນະ ຄົນຂາຍຫຼາຍກວ່າຄົນຊື້ ຖ້າມັນຍາວກວ່າເນື້ອທຽນເນາະ ຫຼືຖ້າມັນຍາວກວ່າໄສ້ດ້ານລຸ່ມ. ສະນັ້ນແລ້ວຮູບແບບນີ້ນີ້ ມັນອາດຈະເປັນຢູ່ໃນໂຊນສັກ 75 ເປີເຊັນມັ້ງ. ແນ່ນອນແລ້ວ 75 ເປີເຊັນນີ້ ມັນກະຫຼາຍກວ່າແຮງຂາຍແມ່ນບໍ່? ແຮງຊື້ຂອງ 75 ເປີເຊັນ ຖ້າມັນເປັນຂາຂຶ້ນຢູ່ດີໆເນາະ ເຮົາກະຕ້ອງຕາມຊື້ຂຶ້ນໄປອີກ ຖ້າບໍ່ໄດ້ຕິດໂຊນໃດໆເນາະ. ນີ້ຈະເປັນຮູບແບບທີສາມ. ຕໍ່ມາກໍຊິເປັນຮູບແບບທີສີ່. ຮູບແບບທີສີ່ກໍຊິເປັນຮູບແບບທີ່ມີໄສ້ທຽນດ້ານລຸ່ມຍາວເນາະ. ຄືເຮົາຕ້ອງເຂົ້າໃຈກ່ອນວ່າໃນແທ່ງສີຂຽວເນາະ ການທີ່ວ່າມີໄສ້ທຽນດ້ານລຸ່ມຍາວນີ້ເປັນການຜັກດັນຂອງແຮງຊື້ຂຶ້ນໄປລະ. ເມື່ອໃດກໍຕາມທີ່ມັນຜັກດັນຂຶ້ນໄປແບບນີ້ ເຮົາກໍໂຟກັສແຕ່ດ້ານເທິງຕົວະ. ເຮົາໂຟກັສແຕ່ດ້ານເທິງກໍໄດ້. ຖ້າຫາກວ່າໄສ້ທຽນດ້ານເທິງບໍ່ມີ ກໍເປັນການບົ່ງບອກວ່າຕອນນີ້ແມ່ນແຮງຊື້ມາແບບເຕັມເມັດເນາະ. ເມື່ອໃດກໍຕາມທີ່ມັນເກີດມີແທ່ງທຽນແບບນີ້ໃນເທຣນຂາຂຶ້ນຢູ່ ບໍ່ໄດ້ຕິດໂຊນ ເຮົາສາມາດຕາມຊື້ໄດ້ ຫຼືວ່າເປັນໂຊນແນວຮັບທີ່ເກີດມີແທ່ງທຽນແບບນີ້ຫັ້ນ ກໍເປັນການບົ່ງບອກວ່າຕອນນີ້ແຮງຊື້ມາໃຫ້ສັນຍານແລ້ວນະ ແມ່ນບໍ່? ຖ້າຫາກວ່າເຫັນໂຊນແນວຮັບແມ່ນເຮົາກໍພິຈາລະນາຊື້ຂຶ້ນໄປໄດ້ເນາະ. ຕໍ່ມາກໍຊິເປັນແທ່ງແບບນີ້ເນາະ. ແທ່ງສຸດທ້າຍກໍຊິເປັນແທ່ງທີ່ວ່າໄສ້ດ້ານເທິງຍາວເນາະ. ຄືທີ່ເຮົາເວົ້າກັນຕອນແລກວ່າແທ່ງສີຂຽວນີ້ນະ ເຮົາຈະເບິ່ງພຽງແຕ່ໄສ້ດ້ານເທິງເປັນຫຼັກໃນການອ່ານແຮງຂາຍເນາະ. ເມື່ອໃດກໍຕາມທີ່ໄສ້ດ້ານເທິງຍາວສ່ຳໃດ ຍິ່ງເປັນການບອກວ່າແຮງຂາຍນີ້ຫຼາຍສ່ຳນັ້ນ. ສະນັ້ນແລ້ວແທ່ງນີ້ມັນຈະເປັນຢູ່ໃນໂຊນສັກປະມານ 25 ເປີເຊັນມັ້ງເນາະ, ແຮງຊື້ມີ 25 ເປີເຊັນ ແລ້ວແຮງຂາຍມີຮອດປະມານ 75 ເປີເຊັນ. ຕອນນີ້ຖ້າເປັນເທຣນຂາຂຶ້ນແລ້ວມັນຢູ່ໃນໂຊນແນວຕ້ານເກີດແບບນີ້ນະ ໃຫ້ທຸກຄົນຂາຍມາເລີຍເນາະ, ໃຫ້ທຸກຄົນຂາຍມາເລີຍ ເພາະວ່າເປັນການບົ່ງບອກວ່າຕອນນີ້ມີຄົນຂາຍຫຼາຍລະ, ຕອນນີ້ມີການເທຂາຍລົງມາແລ້ວ ກໍເລີຍເກີດມີແທ່ງທຽນແບບນີ້ຂຶ້ນມາເນາະ. ນີ້ສຳລັບແຮງຊື້ສີຂຽວນັ້ນເອງ. ຕໍ່ມາກໍຊິເປັນແຮງຂາຍ ເຊິ່ງແຮງຂາຍນີ້ມັນຈະປິດກັນເນາະ, ຄືແຮງຊື້ເຮົາຈະເບິ່ງຈາກລຸ່ມຂຶ້ນເທິງເນາະ, ສ່ວນແຮງຂາຍນີ້ເຮົາຈະເບິ່ງຈາກເທິງລົງລຸ່ມ. ເມື່ອໃດກໍຕາມທີ່ປິດເປັນແທ່ງເຕັມໆແບບນີ້ ເຮົາສາມາດອ່ານແທ່ງນັ້ນວ່າເປັນ 100 ເປີເຊັນໄດ້ເລີຍເນາະ. ແລ້ວຮູບແບບນີ້ເດ ກໍຄືກັນເນາະ, ມັນຈະເປັນຈຸດທີ່ວ່າລັງເລ. ການທີ່ວ່າເກີດມີແທ່ງທຽນແບບນີ້ແມ່ນຈະເປັນການບົ່ງບອກວ່າ ຕອນນີ້ແມ່ນເຮົາຄວນລໍນະ. ຖ້າເມື່ອໃດກໍຕາມທີ່ເກີດມີແທ່ງທຽນແບບນີ້ປຶບ ແລ້ວແທ່ງຕໍ່ໄປນະ ເມື່ອມັນຂຶ້ນແມ່ນເຮົາຕາມຊື້ເລີຍ ຫຼືແທ່ງຕໍ່ໄປເມື່ອມັນລົງແມ່ນເຮົາຕາມຂາຍເລີຍ ສຳລັບແທ່ງແບບນີ້ເນາະ. ແທ່ງແບບນີ້ກໍເປັນແທ່ງທີ່ວ່າມີແຮງຂາຍຫຼາຍຢູ່ເນາະ, ກໍຖືວ່າເປັນຢູ່ສັກໂຊນປະມານ 75 ເປີເຊັນເນາະ. ສ່ວນໄສ້ດ້ານເທິງເປັນການດັນລາຄາລົງມາລະ ສຳລັບແຮງຂາຍ. ແທ່ງສີແດງເຮົາຈະເບິ່ງຫຼັກໆແມ່ນໄສ້ດ້ານລຸ່ມໃນການຕີຄວາມວ່າແຮງຊື້ເຂົ້າມາແຊກຈັງຫວະນັ້ນ. ສີຂຽວແມ່ນຫຼັກໆເຮົາຈະເບິ່ງໄສ້ດ້ານເທິງໃນການເບິ່ງວ່າແຮງຂາຍເຂົ້າມາແຊກຈັງຫວະນັ້ນເນາະ. ຮູບແບບນີ້ເນາະ, ຮູບແບບນີ້ສຳລັບແທ່ງຂຽວເມື່ອກີ້ແມ່ນເປັນການດັນຂຶ້ນໄປຂອງລາຄາແຮງຊື້ເນາະ, ເຫັນບໍ່? ເຊິ່ງແທ່ງແດງກໍເປັນການດັນຂຶ້ນໄປຂອງລາຄາແຮງຊື້ຄືກັນ, ແຕ່ວ່າຮູບແບບເມື່ອກີ້ແມ່ນເປັນແທ່ງຂຽວເກີດແບບນີ້ ແມ່ນເຮົາສາມາດຕາມຊື້ໄດ້ເນາະ. ເຊິ່ງຖ້າເປັນແທ່ງແດງເດ ເຮົາຈະບໍ່ໄດ້ຂາຍເນາະ, ກໍຄືວ່າເຮົາກໍຕາມຊື້ຄືກັນ. ໃຫ້ທຸກຄົນຈື່ງ່າຍໆວ່າເມື່ອໃດກໍຕາມທີ່ມີໄສ້ດ້ານລຸ່ມຍາວຫັ້ນນະ ບໍ່ວ່າຈະເປັນແທ່ງຂຽວກະຢ່າ ແທ່ງແດງກະຢ່າ ເມື່ອມີໄສ້ນະຫຼຸມຍາວ ແລ້ວມີເນື້ອທຽນນ້ອຍໆນະ ສະແດງວ່າຕອນນັ້ນມີແຮງຊື້ຫຼາຍ ເຮົາສາມາດຊື້ໄດ້ເນາະ. ແລ້ວຮູບແບບນີ້ເນາະ ຮູບແບບນີ້ກໍຄືກັນ ເມື່ອໃດກໍຕາມທີ່ມີໄສ້ດ້ານເທິງຍາວ ບໍ່ວ່າຈະເປັນແທ່ງແດງ ຫຼື ແທ່ງຂຽວກໍແລ້ວແຕ່ ຖ້າມີໄສ້ດ້ານເທິງຍາວຫັ້ນນະ ແລ້ວມີເນື້ອທຽນນ້ອຍໆ ກໍເປັນການບົ່ງບອກວ່າຕອນນີ້ມີການດັນລາຄາລົງມາລະ ເຮົາສາມາດຕາມຂາຍໄດ້ ແມ່ນບໍ່? ນີ້ຈະເປັນການອ່ານເປີເຊັນຂອງແທ່ງທຽນ. ແລ້ວໃຫ້ທຸກຄົນຈື່ວ່າການອ່ານເປັນເປີເຊັນນີ້ ເຮົາບໍ່ຈຳເປັນຕ້ອງເບິ່ງວ່າ ແທ່ງນີ້ໃຫຍ່ ແທ່ງນີ້ຍາວ ແທ່ງນີ້ສັ້ນເນາະ. ເຮົາຈະເບິ່ງແທ່ງສັ້ນ ຫຼື ຍາວນີ້ສ່ຳກັນເບິດເລີຍ ແລ້ວເຮົາຈະຕີຈາກໄສ້ທຽນໃນແທ່ງນັ້ນເນາະ. ອັນນີ້ຈະເປັນຫຼັກການອ່ານແຮງຊື້ແຮງຂາຍເປັນເປີເຊັນເນາະ ທັງສີຂຽວ ແລະ ສີແດງເນາະ. ພໍເຂົ້າໃຈກັນບໍ່? ດຽວພັກກ່ອນປະມານ 1 ນາທີເດີ ພັກກ່ອນ 1 ນາທີ ເປີດຄຳຖາມໃຫ້ທຸກຄົນຖາມເນາະ. ໂອເຄ ເລີ່ມເລີຍ ໃຜມີຄຳຖາມຖາມໄດ້ເດີ. ມີຄຳຖາມບໍ່? ພໍເຂົ້າໃຈຢູ່ອາຈານ. ໂອເຄ ບໍ່ມີເນາະ. ຄືທຸກຢ່າງເນາະ ທຸກຢ່າງແມ່ນເຮົາຈະເຊື່ອມໂຍງເຂົ້າຫາກັນເບິດ. ຕົວຢ່າງເຮົາຮຽນນີ້ນະ ເຮົາຮຽນຕັ້ງແຕ່ ປ.1 ເນາະ ຕົວຢ່າງເຮົາຈະເລີ່ມຮຽນຈາກພາສາເນາະ ເຮົາເປັນຄົນລາວ ຮຽນຈາກພາສາລາວ. ການທີ່ວ່າເຮົາຈະອ່ານອອກຂຽນເປັນ ເຮົາຕ້ອງຮຽນຕັ້ງແຕ່ພະຍັນຊະນະເນາະ ພະຍັນຊະນະບວກກັບສະຫຼະ. ເມື່ອເຮົາຮູ້ພະຍັນຊະນະກັບສະຫຼະທຸກຢ່າງນີ້ນະ ເຮົາສາມາດອ່ານໂຕໃດກໍໄດ້ເບິດ ເຮົາສາມາດຂຽນໂຕໃດກໍໄດ້ເບິດ. ສະນັ້ນແລ້ວການທຽບກໍຄືກັນ ເມື່ອເຈົ້າເຂົ້າໃຈເບິດເນາະ ບໍ່ວ່າຈະເປັນເລື່ອງຂອງແທ່ງທຽນ ເລື່ອງຂອງໂຄງສ້າງ ເລື່ອງຂອງພື້ນຖານ ເລື່ອງຂອງປັດໄຈທີ່ວ່າເຮັດໃຫ້ລາຄາເຄື່ອນເໜັງ ຖ້າເຈົ້າເຂົ້າໃຈເລື່ອງເຫຼົ່ານີ້ເບິດຫັ້ນນະ ເຈົ້າຈະສາມາດເບິ່ງກາຟ ວິເຄາະກາຟໄດ້ງ່າຍໆ. ເຈົ້າຈະຮູ້ວ່າຕອນນີ້ນີ້ນະ ກາຟຈະມີແນວໂນ້ມໄປທິດທາງໃດ ມັນຈະຂຶ້ນ ຫຼືວ່າຈະລົງເນາະ. ແຕ່ວ່າໃນ binary option ນີ້ ຈະມີຂໍ້ເສຍປຽບຢູ່ໜ້ອຍໜຶ່ງ ເພາະວ່າການເບິ່ງແທ່ງຕໍ່ແທ່ງ ບາງຄັ້ງນີ້ເຮົາກໍຮູ້ຢູ່ແຫຼະວ່າຕອນນີ້ນີ້ກາຟຈັ່ງໃດມັນກໍຂຶ້ນ ແຕ່ໃນການຂຶ້ນໄປນີ້ ມັນມັກປິດແດງໃນແທ່ງທີ່ວ່າຮັບຜົນຂອງເຮົາໃນການອອກອໍເດີເນາະ. ອັນນີ້ຈະເປັນຂໍ້ເສຍປຽບ ເຊິ່ງແຕກຕ່າງຈາກພວກ Forex ເນາະ. Forex ຕົວຢ່າງວ່າ ເຮົາຮູ້ວ່າຕອນນີ້ນະມັນຂຶ້ນ ເຮົາສາມາດຕາມຊື້ໄປເລີຍ ແມ້ກະທັ່ງວ່າມັນປິດຂຽວຫຼືແດງກໍແລ້ວແຕ່ ຖ້າມັນເໜືອລາຄາເປີດ ຖ້າມັນເໜືອລາຄາທີ່ວ່າເຮົາເຂົ້າອໍເດີຂອງເຮົາແມ່ນ ເຮົາຈະມີກຳໄລເລີຍທັນທີເນາະ. ດຽວເຮົາໄປຕໍ່ກັນເລີຍເນາະ. ຄືຫຼັງຈາກທີ່ວ່າເຮົາຮູ້ເຖິງແຮງຊື້ແຮງຂາຍຂອງແທ່ງທຽນລະເນາະ ເຮົາກໍຈຳເປັນທີ່ຈະຕ້ອງຮູ້ເຖິງ price action ເນາະ. Price action ນີ້ນະ ຫຼາຍຄົນເນາະ ອາດຈະເຄີຍໄດ້ຍິນເນາະ ຫຼືວ່າບາງຄົນມັກຈະເອີ້ນວ່າ PA ເນາະ ກໍຄືຈະເປັນແທ່ງທຽນກັບໂຕ. ຄືພວກຊື້ນູ່ນນີ້ນັ້ນ ພວກຊື້ Engulfing Doji Hammer ພວກນີ້ກໍບໍ່ຢາກໃຫ້ທຸກຄົນໃຫ້ຄວາມສຳຄັນຫຼາຍເນາະ ແຕ່ຖ້າວ່າຮູ້ໄວ້ກໍດີ ຮູ້ໄວ້ກໍດີ. ເຊິ່ງສ່ວນໂຕກໍບໍ່ຄ່ອຍໄດ້ຈື່ດອກວ່າ ຮູບແບບນີ້ນີ້ມັນຊື່ແນວໃດ ຮູບແບບນີ້ມັນຊື່ແນວໃດ ແຕ່ວ່າໃຫ້ຈື່ວ່າຮູບແບບນີ້ມັນໃຊ້ງານແນວໃດເນາະ ຮູບແບບນີ້ມັນມີຜົນຕໍ່ລາຄາແນວໃດ ໃຫ້ຈື່ປະມານນີ້. ບໍ່ແມ່ນວ່າ ເອົ້າ ຈື່ແບບນີ້ ເອົ້າ ຜູ້ນີ້ອ່ານຊື່ໂຕນີ້ຜິດ ເຈົ້າບໍ່ເກັ່ງ ມັນບໍ່ແມ່ນ. ອ່ານຊື່ຜິດ ແຕ່ວ່າອ່ານທິດທາງຂອງກາຟຖືກ ອັນນັ້ນຄືເກັ່ງເນາະ. ເຊິ່ງລວມໆແລ້ວມັນຈະມີທັງຂາຂຶ້ນ ແລະ ຂາລົງເນາະ ສຳລັບ price action. Price action ກໍຄືຮູບແບບແທ່ງທຽນກັບໂຕ. ກໍລະນີວ່າກາຟມັນລົງມານີ້ນະ ແລ້ວເກີດແທ່ງທຽນແບບນີ້ຂຶ້ນ ມັນສະແດງວ່າມີໂອກາດໃນການກັບໂຕເນາະ. ແຕ່ price action ມັນຈະຍົກເວັ້ນຮູບແບບຕະຫຼາດທີ່ວ່າມັນເປັນໄຊເວເນາະ ຈະປັບໃຊ້ໃນຮູບແບບຕະຫຼາດທີ່ມັນເປັນເທຣນງາມໆ ເຮົາຈຶ່ງຈະໃຊ້ໄດ້ຜົນດີທີ່ສຸດ. ຖ້າກໍລະນີວ່າມັນເປັນໄຊເວນີ້ນະ ເຮົາຈະໃຊ້ໂຄດແບບງົງເລີຍ ມັນບໍ່ຄ່ອຍໄດ້ຜົນເນາະ. ບໍ່ແມ່ນວ່າບໍ່ໄດ້ຜົນ ແຕ່ວ່າມັນອາດຈະ ບໍ່ໄດ້ຜົນທີ່ວ່າພໍໃຈນັ້ນເອງ ສຳລັບການໃຊ້ price action. ສະນັ້ນແລ້ວເຮົາຈະໃຊ້ price action ໃນຊ່ວງທີ່ວ່າເປັນເທຣນເທົ່ານັ້ນເນາະ. ຮູບແບບທີໜຶ່ງກໍຊິເປັນຮູບແບບທີ່ມີການກືນກິນ ກືນກິນຂອງລາຄາ. ຕົວຢ່າງເນາະ ຕົວຢ່າງວ່າຕອນນີ້ນີ້ນະ ກາຟໃນເບື້ອງຊ້າຍມືເນາະ ກາຟໃນເບື້ອງຊ້າຍມືອາດຈະລົງມາເປັນແທ່ງແດງໆໆໆລົງມາເນາະ. ບໍ່ໄດ້ແຕ້ມໃຫ້ທຸກຄົນ ແປັບໜຶ່ງລອງແຕ້ມເບິ່ງ ບໍ່ແນ່ໃຈວ່າແຕ້ມໄດ້ບໍ່. ຕົວຢ່າງເນາະ ກາຟເບື້ອງຊ້າຍມືນະ ມັນລົງເປັນແດງໆໆມາແບບນີ້ເນາະ ແລ້ວເມື່ອໃດກໍຕາມທີ່ເກີດມີການກືນກິນແບບນີ້ປຶບ ຕົວຢ່າງແທ່ງທຽນສີຂຽວນີ້ຈວດຂຶ້ນມາ ສາມາດກືນກິນລາຄາສູງສຸດຂອງແທ່ງກ່ອນໜ້ານີ້ນະ ກໍສະແດງວ່າຕອນນີ້ຝັ່ງບາຍນີ້ເລີ່ມເຂົ້າມາຄຸມຕະຫຼາດລະ. ສະນັ້ນແລ້ວ ຖ້າກໍລະນີວ່າເຮົາຂາຍຢູ່ຫັ້ນນະ ເຮົາອາດຈະປິດການຂາຍກໍໄດ້ ເຊົາຂາຍນັ້ນເອງ. ເຊົາຂາຍກໍຄືວ່າອາດຈະປ່ຽນມຸມມອງໃນການເຂົ້າອໍເດີຝັ່ງບາຍແທນ. ຖ້າມັນເປັນເທຣນຂາລົງແທ້ໆ ກໍບາຍໄດ້ເນາະ ບາຍໄດ້ ແຕ່ເຮົາກໍຕ້ອງບາຍໄລຍະສັ້ນໆ. ບາງທີການກັບໂຕຂຶ້ນໄປແບບນີ້ກໍອາດຈະກັບໂຕສັ້ນໆ ແລ້ວກໍລົງມາຕໍ່. ສະນັ້ນແລ້ວ ເຮົາຈະຕ້ອງລໍເບິ່ງ price action ຝັ່ງເຊລ ແລ້ວກໍຈຶ່ງຂາຍຕໍ່ ຈະວ່າເປັນຈັງຫວະປອດໄພ. ແຕ່ຖ້າໃຜທີ່ວ່າເປັນສາຍຊິງກໍບໍ່ຍາກເນາະ ໃຜທີ່ວ່າເປັນສາຍຊິງກໍລົງມາເຮົາກໍຂາຍມາຕໍ່ເນື່ອງ ກືນກິນແບບນີ້ເຮົາກໍຊື້ຂຶ້ນໄປເລີຍເນາະ ຊື້ຂຶ້ນໄປເລີຍ ຖ້າເປັນສາຍຊິງ. ແລ້ວກືນກິນລົງມາແບບນີ້ອີກ ເຮົາກໍຂາຍລົງມາເລີຍ. ອັນນີ້ຈະເປັນຮູບແບບທີໜຶ່ງ. ແລ້ວຮູບແບບທີສອງ ໃນຮູບແບບທີສອງກໍຄືກັນເນາະ ຕົວຢ່າງວ່າກາຟມັນລົງມາແບບນີ້ນະ ກາຟມັນລົງມາແບບນີ້ປຶບ ແລ້ວເກີດມີແທ່ງທຽນແບບນີ້ປຶບເນາະ ແທ່ງທຽນແບບນີ້ເປັນແທ່ງໂດຈິ ທີ່ເຮົາເວົ້າກັນເມື່ອກີ້ ແມ່ນບໍ່? ໂດຈິນີ້ຈະເປັນແທ່ງທີ່ເລືອກທິດທາງ. ສະນັ້ນແລ້ວ ເມື່ອໃດກໍຕາມທີ່ມັນເກີດແທ່ງໂດຈິຢູ່ແລ້ວຫັ້ນນະ ດີແທ້ລະແມ່ນບາງຄົນເນາະ ອາດຈະຊື້ຂຶ້ນໄປລະ ແຕ່ວ່າບາງຄົນອາດຈະລໍ ດີແທ້ກໍຢາກໃຫ້ລໍ ລໍໃຫ້ເກີດມີແທ່ງນີ້ກ່ອນ. ເກີດມີແທ່ງນີ້ກໍສະແດງວ່າຕອນນີ້ກາຟຝັ່ງບາຍຄຸມຕະຫຼາດລະ ເຮົາສາມາດຕາມຊື້ຂຶ້ນໄປໄດ້ເນາະ. ແລ້ວບາງຄັ້ງຖ້າວ່າເຮົາບໍ່ລໍເນາະ ບາງຄັ້ງນີ້ນະ ເກີດມີແທ່ງໂດຈິປະມານນີ້ແລ້ວ ມັນກະລົງມາຕໍ່ກະມີ ເຮັດໃຫ້ເຮົາໄດ້ຂາຍລົງມາກະມີຄືກັນ. ສະນັ້ນແລ້ວ ເມື່ອເກີດມີແທ່ງໂດຈິ ຄືເວົ້າກັນເມື່ອກີ້ ແທ່ງນີ້ນີ້ນະ ຕ້ອງໄດ້ລໍກ່ອນເນາະ. ແລ້ວຕໍ່ມາເນາະ ກະຊິເປັນຮູບແບບນີ້ຄືກັນ. ຮູບແບບນີ້ກະເກີດມາຈາກການທີ່ລາຄາລົງມາຢ່າງຕໍ່ເນື່ອງ ແມ່ນບໍ່? ລົງມາຢ່າງຕໍ່ເນື່ອງ ແລ້ວເກີດມີການຜັກດັນຂຶ້ນໄປແຮງ ຜັກດັນຂຶ້ນໄປແຮງ ເຊິ່ງຕອນນີ້ນີ້ບາງຄົນກໍອາດຈະກົດຊື້ຂຶ້ນໄປລະ. ຖາມວ່າຊື້ໄດ້ບໍ່? ໄດ້ ແຕ່ວ່າຄະແນນມັນຍັງບໍ່ໄດ້ຫຼາຍເນາະ ຄະແນນມັນຍັງບໍ່ໄດ້ຫຼາຍ. ຖ້າຊິໃຫ້ໄດ້ຄະແນນຫຼາຍແທ້ໆຫັ້ນນະ ຄະແນນກໍຄືວ່າລະດັບຄວາມໝັ້ນໃຈນັ້ນແຫຼະ. ລົງມາແບບນີ້ປຶບ ເກີດມີແທ່ງທຽນແບບນີ້ປຶບ ແທ່ງທຽນແບບນີ້ກໍເປັນການບອກວ່າ ຄືເຮົາເວົ້າກັນເມື່ອກີ້ແລ້ວວ່າ ເມື່ອໃດກໍຕາມທີ່ໄສ້ດ້ານລຸ່ມຍາວກວ່າແທ່ງ ມັນເປັນການບອກວ່າແຮງຊື້ເຂົ້າມາຫຼາຍ ແມ່ນບໍ່? ສະນັ້ນແລ້ວ ເມື່ອເກີດມີແທ່ງທຽນແບບນີ້ປຶບ ແມ່ນເຮົາສາມາດພິຈາລະນາ ຫຼືວ່າລໍຖ້າໃຫ້ເກີດມີແທ່ງຕໍ່ໄປອີກກໍໄດ້. ຖ້າເກີດມີແບບນີ້ຊ້ຳອີກ ແມ່ນເຮົາກໍຕາມຊື້ຂຶ້ນໄປເລີຍ. ຫຼືບາງຄັ້ງມັນບໍ່ໄດ້ເກີດແທ່ງແບບນີ້ກໍໄດ້ ບາງຄັ້ງ. ຫຼັງຈາກທີ່ມັນເກີດແທ່ງນີ້ປຶບນະ ມັນຈະເກີດແບບແທ່ງຂຶ້ນຂຽວແບບນີ້ເລີຍກໍໄດ້ ໂດຍທີ່ວ່າບໍ່ມີໄສ້ກໍມີ. ສະນັ້ນແລ້ວ ເມື່ອເກີດແທ່ງຂຽວຫຼັງຈາກມີການຄອນເຟີມແບບນີ້ປຶບນະ ເຮົາຕາມຊື້ຂຶ້ນໄປໄດ້ເລີຍ ບໍ່ຕ້ອງລັງເລເນາະ. ເຊິ່ງການທີ່ວ່າເຮົາເທຣດນີ້ນະ ເຮົາບໍ່ຕ້ອງຄິດຈິງຈັງວ່າ ເອີຍ ໄມ້ນີ້ນີ້ນະ ເຮົາເທຣດຄັ້ງກ່ອນຄືວິນວະ ຄັ້ງນີ້ມັນຄືບໍ່ວິນວະ. ບໍ່ຕ້ອງຄິດແບບນີ້ເນາະ ຄືເຮົາຕ້ອງທົດສອບ ຫຼືວ່າຝຶກມາກ່ອນ ຝຶກມາເປັນ 10 ໄມ້ ຝຶກມາເປັນ 100 ໄມ້ໃນການເທຣດໃນອໍເດີແບບດຽວກັນຫັ້ນແຫຼະ. ກໍລະນີວ່າອັດຕາການຊະນະມັນຫຼາຍ ແມ່ນເຮົາສາມາດເທຣດຕາມແຜນເລີຍ. ແມ້ກະທັ່ງອໍເດີທີ່ວ່າເຮົາເທຣດ ນະ ຕອນນັ້ນມັນຊິວິນຫຼືບໍ່ວິນ ກໍປ່ອຍໃຫ້ເປັນໜ້າທີ່ຂອງກາຟ. ໜ້າທີ່ຂອງເຮົາຄືເທຣດຕາມແຜນທີ່ວ່າເຮົາວາງໄວ້ ແມ່ນບໍ່? ມັນຈະງ່າຍ ຈະເຮັດໃຫ້ເຮົານີ້ບໍ່ກົດດັນ. ນີ້ຈະເປັນ price action ຮູບແບບຂາຂຶ້ນ ໃຫ້ທຸກຄົນແບບຈື່ໄວ້ເລີຍເນາະ ຈື່ໄວ້ເລີຍ price action ຮູບແບບຂາຂຶ້ນ. ແລ້ວສຳລັບ ແປັບໜຶ່ງເດີ ແປັບໜຶ່ງ. ສຳລັບ price action ຮູບແບບຂາລົງເດ price action ຮູບແບບຂາລົງນີ້ມັນຈະປີ້ນກັນເນາະ ຄືມັນຈະປີ້ນກັນປະມານນີ້ ມັນບໍ່ໄດ້ມີຫຍັງຍາກດອກ. ຕົວຢ່າງມັນເປັນຂາຂຶ້ນແບບນີ້ນະ ມັນເປັນຂາຂຶ້ນຢູ່ດີໆເນາະ ຂຶ້ນຢູ່ດີໆ ແລ້ວຢູ່ໆ ເອົ້າ ແທ່ງນີ້ມັນບໍ່ຂຶ້ນ ແທ່ງນີ້ມັນຈວດລົງມາແບບນີ້ນະ ກໍສະແດງວ່າຕອນນີ້ນະ ມີຄົນຂາຍຫຼາຍແມ່ນບໍ່? ຈວດລົງມາແມ່ນເຮົາຈະໂຟກັສລາຄາຕ່ຳສຸດຂອງແທ່ງກ່ອນໜ້າ ສຳລັບຂາຂຶ້ນ. ຂາລົງແມ່ນເຮົາຈະໂຟກັສລາຄາສູງສຸດຂອງແທ່ງແດງກ່ອນໜ້າ. ຂາຂຶ້ນເຮົາຈະໂຟກັສລາຄາຕ່ຳສຸດຂອງແທ່ງຂຽວກ່ອນໜ້າແມ່ນບໍ່? ເມື່ອໃດກໍຕາມທີ່ມັນຈວດລົງມາທຳລາຍລາຄາຕ່ຳສຸດແມ່ນເປັນການບອກວ່າ ຝັ່ງບາຍນີ້ຫຼາຍແລ້ວໃດ໋ ຝັ່ງຂຽວນີ້ເລີ່ມເອົາບໍ່ຢູ່ແມ່ນບໍ່? ຂໍອະໄພເນາະ ຝັ່ງເຊວນີ້ຫຼາຍແລ້ວໃດ໋ ຝັ່ງບາຍເລີ່ມເອົາບໍ່ຢູ່. ສະນັ້ນແລ້ວເຮົາຈະຕາມເຊວແມ່ນບໍ່? ແຕ່ເມື່ອໃດກໍຕາມນະທີ່ມັນເກີດລັກສະນະແບບນີ້ ຕົວຢ່າງເນາະ ຕົວຢ່າງວ່າມັນຫຍໍ້ແດງ ແດງນ້ອຍໆປະມານນີ້ ໂດຍທີ່ວ່າບໍ່ລົງມາເກີນລາຄານີ້ເນາະ ເຮົາກໍບໍ່ຕ້ອງຕາມຂາຍແມ່ນບໍ່? ຍັງບໍ່ໄດ້ມີການຄອນເຟີມ ເພາະວ່າບາງທີມັນຫຍໍ້ນ້ອຍໆ ແລ້ວກໍຂຶ້ນໄປອີກ. ສະນັ້ນແລ້ວ ສຳຄັນທີ່ສຸດຄືຕ້ອງລໍໃຫ້ມີການກືນກິນເນາະ. ອັນນີ້ຈະເປັນຮູບແບບທີໜຶ່ງຂອງຂາລົງ. ຕໍ່ມາກໍຈະເປັນຮູບແບບທີສອງ ຮູບແບບນີ້ກໍຄືກັນເນາະ ຂຶ້ນໄປ ຂຶ້ນໄປແບບນີ້ ເກີດມີແທ່ງແບບນີ້ປຶບ ແມ່ນແທ່ງນີ້ນະ ເຮົາຈະລໍກ່ອນ ແມ່ນບໍ່? ເຮົາຈະລໍໃຫ້ເກີດມີການຄອນເຟີມລົງມາ ແລ້ວເຮົາຈຶ່ງຕາມຂາຍ. ແຕ່ຖ້າວ່າລໍແລ້ວເນາະ ລໍແລ້ວມັນພຸ່ງຂຶ້ນໄປອີກເດ ເຮົາກໍຕາມຊື້ເນາະ ງ່າຍໆ. ກາຟມັນບໍ່ໄດ້ໄປ ມັນບໍ່ໄດ້ໄປຫຼາຍທາງເນາະ ກໍຄືວ່າມັນຂຶ້ນແລ້ວກໍລົງເທົ່ານັ້ນເອງ ຂຶ້ນແລ້ວກໍລົງ ຂຽວແລ້ວກໍແດງເທົ່ານັ້ນ ອອກຂ້າງແລ້ວເທົ່ານັ້ນ. ມັນບໍ່ໄດ້ແບບວ່າໂດດນູ້ນນີ້ນັ້ນ ມັນບໍ່ໄດ້ຂະໜາດນັ້ນ ກໍຄືວ່າຂຶ້ນລົງ ຫຼັກໆມັນຂຶ້ນລົງ ເລື່ອງຂອງແທ່ງທຽນແດງກັບຂຽວ. ຮູບແບບຕໍ່ໄປກໍຊິເປັນຮູບແບບນີ້ຄືກັນເນາະ ຂຶ້ນ ຂຶ້ນ ຂຶ້ນລົງມາ. ຕົວຢ່າງອາດຈະມີແນວຕ້ານຢູ່ໂຊນນີ້ມັ້ງ ແນວຕ້ານຊ້າຍມືເນາະ ກໍລະນີມັນຕິດແນວຕ້ານແລ້ວເກີດມີການດັນລົງມາແບບນີ້ນະ ບາງຄົນເນາະກໍອາດຈະຂາຍລົງມາຕັ້ງແຕ່ຕອນນີ້ລະ ບາງຄົນກໍອາດຈະຂາຍລົງມາຕັ້ງແຕ່ຕອນນີ້ລະ. ແຕ່ວ່າສິ່ງທີ່ວ່າຢາກໃຫ້ທຸກຄົນເນຍໄດ້ເບິ່ງເພີ່ມເຕີມອີກກໍຄືວ່າ ຖ້າກໍລະນີວ່າມັນເກີດມີແທ່ງດຽວໂດຍທີ່ວ່າບໍ່ໄດ້ມີສອງແທ່ງແບບນີ້ນະ ເຮົາຈະຕ້ອງເບິ່ງອີກມຸມໜຶ່ງ ຕົວຢ່າງວ່າມັນຂຶ້ນໄປແບບນີ້ເນາະ ເປັນເດີ ມັນຈວດລົງມາຫຼຸດລາຄາຕ່ຳສຸດຂອງແທ່ງກ່ອນໜ້າ ອັນນີ້ເຮົາສາມາດຂາຍໄດ້ເລີຍ ໂດຍທີ່ບໍ່ຕ້ອງລໍມີແທ່ງແດງໂຕນີ້ກໍໄດ້ເນາະ. ແຕ່ວ່າຖ້າວ່າມັນ ຕົວຢ່າງເນາະ ແທ່ງຂຽວຢູ່ໂຊນນີ້ ແທ່ງຂຽວຢູ່ໂຊນນີ້ ແລ້ວມັນຍັງບໍ່ສາມາດທຳລາຍລາຄາຕ່ຳສຸດຂອງແທ່ງກ່ອນໜ້ານະ ບາງຄັ້ງມັນກໍພຸ່ງຂຶ້ນໄປຕໍ່ກໍມີ. ສະນັ້ນແລ້ວເຮົາຈຳເປັນຕ້ອງລໍແທ່ງແດງ ແທ່ງແດງຄືການຄອນເຟີມເພີ່ມອີກໜຶ່ງຄະແນນ ຫຼືບາງຄັ້ງມັນກໍຄອນເຟີມຈວດລົງມາແບບນີ້ ກໍເປັນການແບບໝັ້ນໃຈເລີຍແຫຼະ ຂາຍເລີຍ ຂາຍເລີຍ ແບບບໍ່ມີຂໍ້ແມ້ ມັນຈະເປັນປະມານນີ້ເນາະ. ອັນນີ້ຈະເປັນເລື່ອງຂອງ price action ການນຳໃຊ້ແທ່ງທຽນກັບໂຕ. ສະນັ້ນແລ້ວແທ່ງທຽນກັບໂຕເປັນສິ່ງທີ່ສຳຄັນ. ຖ້າເຮົາບໍ່ເຂົ້າໃຈແທ່ງທຽນກັບໂຕຫັ້ນນະ ຕົວຢ່າງວ່າເຮົາຄິດວ່າມັນຂຶ້ນໆຢູ່ ແລ້ວມັນເກີດມີແທ່ງທຽນແບບນີ້ ແລ້ວເຮົາບໍ່ເຂົ້າໃຈ ບາງຄັ້ງເຮົາອາດຈະຕາມຊື້ຂຶ້ນໄປ. ແຕ່ເຮົາຕ້ອງເຂົ້າໃຈກ່ອນວ່າ ເມື່ອເກີດມີແທ່ງທຽນແບບນີ້ປຶບແລ້ວ ມັນຈະກັບໂຕໃຫ້ເຮົາແລ້ວນະ. ກໍລະນີວ່າເຮົາຕາມຊື້ນີ້ ມັນເປັນແນວໃດ? ກໍພາດຕົວະ ພາດ ສະຫຼຸບຄືໃຜຜິດ? ເຮົາຜິດຫວາ? ກາບຜິດຫວາ? ກໍສະແດງວ່າເຮົາບໍ່ເຂົ້າໃຈໃນເລື່ອງຂອງ price action ເນາະ. ປະມານນີ້ ກໍຖືວ່າ ກໍບໍ່ໄດ້ມີຫຍັງຫຼາຍເນາະ ບໍ່ໄດ້ມີຫຍັງຫຼາຍສຳລັບເລື່ອງຂອງບົດຮຽນມື້ນີ້ເນາະ. ຕອນນີ້ກໍຄືວ່າຢູ່ໃນຊ່ວງຂອງ Q&A Q&A ຄືວ່າຖາມຕອບ ຖາມມາຈັດໄປ ຕອບທຸກຢ່າງເນາະ. ຄຳຕອບໃດທີ່ວ່າຕອບບໍ່ໄດ້ກະເອົາໄວ້ຮອບໜ້າ ຊິຫາຄຳຕອບມາໃຫ້. ໂອເຄ ທຸກຄົນຖາມມາເລີຍເດີ ຖາມມາເລີຍ. ເຮົາຍັງມີເວລາ 3 ນາທີໃນການທີ່ວ່າຈະໃຫ້ທຸກຄົນໄດ້ຄິດຄຳຖາມມາຖາມເນາະ. ຖາມໄດ້ເດີ ຖາມໄດ້ເນາະ. ຍັງມີເວລາ 2 ນາທີເນາະ ຍັງມີເວລາ 2 ນາທີ. ບົດຮຽນເຫຼົ່ານີ້ນີ້ນະ ບົດຮຽນເຫຼົ່ານີ້ນີ້ ເຮົາຈະ ເອີ້ນວ່າຈັ່ງໃດເກາະ ເປັນສິ່ງທີ່ວ່າສຳຄັນທີ່ວ່າເຮົາຈະຕ້ອງໄດ້ປັບໃຊ້ເນາະ. ແລ້ວກະມື້ອື່ນເຮົາຈະມາຕໍ່ ຄືໂປຣເຈັກຂອງຄັ້ງນີ້ກໍຈະມີຫົກມື້ດ້ວຍກັນເນາະ. ມື້ອື່ນມື້ຮືກໍຄືວັນພະຫັດ ວັນສຸກເນາະ ວັນພະຫັດ ວັນສຸກ. ແລ້ວຖ້າວ່າເສົາອາທິດອາດຈະບໍ່ໄດ້ສອນເນາະ ພະຫັດ ສຸກ ແລ້ວກໍມາຕໍ່ຈັນ ອັງຄານ ພຸດ ໃນອາທິດຕໍ່ໄປອີກ ກໍຖືວ່າຈົບບົດຮຽນງວດນີ້ເນາະ. ໃຜທີ່ວ່າບໍ່ລະອຽດ ຊິເຮັດຄລິບຍ້ອນຫຼັງໄວ້ໃຫ້ເນາະ ມີແຕ່ວ່າກັບໄປເບິ່ງຄລິບຍ້ອນຫຼັງ ເພື່ອຄວາມລະອຽດຂອງບົດຮຽນເຮົານັ້ນເອງ. ຖ້າບໍ່ລະອຽດນີ້ ມັນກະຄືເວົ້າຫັ້ນແຫຼະ ຮຽນກະບໍ່ໄປບໍ່ມາ ຈັກໜ້ອຍກະໂທດກັບນູ້ນນີ້ນັ້ນ. ສະຫຼຸບຄື ກະສະແດງວ່າເຮົາບໍ່ເຂົ້າໃຈໃນເລື່ອງຂອງບົດຮຽນຫຼາຍພໍ ແມ່ນບໍ່? ຍັງເວລາອີກ 1 ນາທີເນາະ ຍັງເວລາອີກ 1 ນາທີ. ໄປເບິ່ງຄອມເມັນກ່ອນ. ບໍ່ເຂົ້າໃຈ. ສັນຍານນ້ອງຊ້າ ບໍ່ເຫັນພາບ. ສົມຫວັງບໍ່ເຂົ້າໃຈເນາະ ບໍ່ເຂົ້າໃຈໂຕໃດຖາມໄດ້ເດີ ຖາມໄດ້ເລີຍ. ພໍເຂົ້າໃຈໜ້ອຍໜຶ່ງດຽວນີ້. ຄືຄວາມຮູ້ພວກນີ້ນະ ກໍລະນີວ່າເຮົາຟັງແບບພື້ນໆນະ ເຮົາອາດຈະງົງໆແດ່ໜ້ອຍໜຶ່ງ ແຕ່ພໍເຮົາລົງຕະຫຼາດຈິງແລ້ວ ເຮົາກັບມາເບິ່ງຄລິບຍ້ອນຫຼັງນີ້ ເຮົາຈະລະອຽດວ່າ ເອີ ເກັດລະ ຊີ້ນະ ມັນເປັນຊີ້ແຫຼະ. ການທີ່ວ່າ ຕົວຢ່າງວ່າເຮົາຍັງບໍ່ໄດ້ລອງຫຼາຍພໍຫັ້ນນະ ຄ້າຍໆກັບວ່າເປັນການເວົ້າລອຍໆ ຄືທີ່ເວົ້າກັນເມື່ອກີ້ ບາງຢ່າງກໍຊິເປັນ ເຂົ້າໃຈຫຼາຍຂຶ້ນເລີຍ ໂອເຄ. ບາງຢ່າງກໍຊິເປັນຄວາມຮູ້ລວມໆ ບໍ່ວ່າຈະເປັນພວກ Forex ພວກການເທຣດທຸກຮູບແບບເນາະ ເຊິ່ງຖ້າເຮົາຫາກັນເລີ່ມນີ້ນະ ກໍອາດຈະເຮັດໃຫ້ເຮົາງົງໆແດ່ໜ້ອຍໜຶ່ງ. ໂອເຄ ມີຄຳຖາມບໍ່? ມີຄຳຖາມບໍ່? ຖາມໄດ້ເດີ. ບໍ່ມີແລ້ວ ຂອບໃຈອາຈານ. ໂອເຄເນາະ ເມື່ອກີ້ກໍຄົນເຂົ້າມາປະມານ 10 ປາຍກວ່າຄົນ ແຕ່ວ່າດຽວນີ້ເຫຼືອນຳກັນບໍ່ເກີນສີ່ຫ້າຄົນ ຫົກຄົນປະມານນີ້ແຫຼະ. ມີແຕ່ວ່າມື້ອື່ນມາຕໍ່ກັນອີກເນາະ ມາຕໍ່ກັນອີກເປັນສະເຕັບໆ ເພື່ອທີ່ຈະເຮັດໃຫ້ເຮົາໄດ້ເຂົ້າໃຈຫຼາຍຂຶ້ນ. ດຽວນີ້ ມື້ອື່ນຍັງແມ່ນອາຈານເດ້ສອນ. ແມ່ນໆໆ ຄືງວດນີ້ ຮອບນີ້ແມ່ນອາຈານຜູ້ດຽວຮັບຜິດຊອບເລີຍຫົກມື້ ຍັງບໍ່ໄດ້ມີຄົນອື່ນສອນເນາະ. ຂອບໃຈ ໂອເຄ ໂຊກດີທຸກຄົນ ບາຍບາຍ.